ໂອເຄ ສະບາຍດີທຸກຄົນເນາະ ກະຂໍຕ້ອນຮັບທຸກຄົນເຂົ້າສູ່ Friends of Figma ວຽງຈັນເນາະ. ຈຸດປະສົງຂອງໃນການຈັດງານມື້ນີ້ເນາະ ກະຄືເຮົາຢາກສົ່ງເສີມ ແລະກະແບບວ່າເຕົ້າໂຮມຄົນທີ່ໃຊ້ Figma ເນາະ ຫຼືວ່າຈະເປັນ UX UI Designer ນີ້ແຫຼະ. ເຊິ່ງກ່ອນອື່ນເນາະ ດຽວອ້າຍແນະນຳກ່ຽວກັບ Friends of Figma ວຽງຈັນ ຫຼືວ່າ FOF ວຽງຈັນເນາະ. ເຊິ່ງໂຕນີ້ເປັນຄອມມູນິຕີທົ່ວໂລກເລີຍເນາະ ກະຄືເອເຊຍຂອງເຮົາເນາະ ກະຈະມີຫຼາຍປະເທດເລີຍທີ່ເປັນ chapter ເນາະ. ຈຸດປະສົງຫຼັກຂອງຄອມມູນິຕີໂຕນີ້ກະຄືເຂົາເຈົ້າສົ່ງເສີມຄົນທີ່ໃຊ້ Figma ເນາະ ແລ້ວກະທີ່ເປັນນັກອອກແບບ ຫຼືເປັນນັກພັດທະນານີ້ແຫຼະເນາະ ກະຄືມາແບ່ງປັນ ຫຼືວ່າມາແລກປ່ຽນກັນກ່ຽວກັບເລື່ອງການອອກແບບ product ຊີ້ຊະເນາະ ໃນການດີໄຊ product ມັນເປັນແບບໃດຊີ້ນະ. Figma ວຽງຈັນກະຄືເຮົາຫາກະໄດ້ verify ຈາກ Figma ເອງເນາະ ກະຄືເດືອນທີ່ແລ້ວເນາະ ກະຄືຫາກະໄດ້ໃໝ່ໆ ແລ້ວເຮົາກະຈະມີຄອມມູນິຕີໜຶ່ງທີ່ເປັນກຸ່ມ Facebook ເນາະ ກະຄືສາມາດຈອຍ ແລ້ວກະມີຫຍັງອັບເດດກ່ຽວກັບ Figma ຫຼືມີການແຊປະສົບການຕ່າງໆ ກ່ຽວກັບການອອກແບບ product ຈັ່ງຊີ້ນະ ເຮົາກະສາມາດມາແຊລົງໃນກຸ່ມໂຕນີ້ໄດ້ເນາະ. ແລ້ວກະມື້ນີ້ເນາະ ກະຄືມາຮອດຫົວຂໍ້ທີ 3 ແລ້ວ ກະຄືກ່ຽວກັບເລື່ອງການເຮັດ IA ແລ້ວກະ user flow ເປັນສະກຣີນເນາະ. ໂອເຄ ໄດ້. ກ່ອນອື່ນກະສະບາຍດີທຸກຄົນເນາະ ທີ່ເຂົ້າມາຮ່ວມ. ກ່ອນອື່ນຢາກແນະນຳຕົວເອງ ຊື່ແທ້ແມ່ນ ຕ້າຍທອງ ສີໄຊແກ້ວເນາະ ຫຼືວ່າເອີ້ນຕ້າຍກະໄດ້. ປັດຈຸບັນນີ້ກະເປັນ Project Manager ເນາະ ຢູ່ບໍລິສັດ Akinia Associate ເຊິ່ງກະມີທັງເປັນ freelance ນຳ ໃນເລື່ອງຂອງການ graphic design ແດ່ ແລ້ວກະວິດີໂອແດ່. ເຊິ່ງກະ ຄັນຊິວ່າແລ້ວກະເປັນເປັດຫັ້ນແຫຼະ ເຮັດຫຼາຍອັນ ແລ້ວກະ ແຕ່ວ່າກະໄດ້ມີໂອກາດເຮັດ UX UI ແມ່ນເລີ່ມແຕ່ຊ່ວງປີ 2021 2022 ກະເລີ່ມໄດ້ຈັບພວກ UX UI ນີ້ມາ ແລ້ວກະສຶກສາມາເອງຫັ້ນແຫຼະ ແລ້ວກະເກັບກ່ຽວປະສົບການຈາກທີມງານທີ່ເປັນ dev ຫັ້ນ. ເຊິ່ງແນ່ນອນເຮົາມີທັກສະສະເພາະການດີໄຊຢ່າງດຽວບໍ່ໄດ້ ມັນຕ້ອງຮູ້ເລື່ອງຂອງ dev ແລ້ວກະເລື່ອງຂອງອີ່ຫຍັງຫຼາຍໆຢ່າງທີ່ມັນຈະຕ້ອງພັດທະນາ product ຕົວໃດຕົວໜຶ່ງຂຶ້ນມາເນາະ. ກະໄດ້ເຮັດມາເລື້ອຍໆ ກະທັງເຮັດຢູ່ໃນບໍລິສັດແດ່ ທັງຮັບ freelance ກັບທີມງານແດ່ ກະຫຼາຍໂປຣເຈັກຜ່ານມາເນາະ. ເຊິ່ງມື້ນີ້ກະຢາກມາແລກປ່ຽນເນາະ ກະບໍ່ຢາກວ່າມາແຊດອກ ແຕ່ວ່າຢາກມາແລກປ່ຽນຫຼາຍກວ່າ ເພື່ອຈະເອົາໄປປະຍຸກໃຊ້ໃນທັງໂຕຂ້ອຍເອງ ແລ້ວກະທັງຄົນທີ່ເຂົ້າມາຮ່ວມເນາະ. ເຊິ່ງ IA ແລ້ວກະ user flow ນີ້ກະຄ່ອນຂ້າງວ່າເປັນອີ່ຫຍັງທີ່ສຳຄັນໃນການພັດທະນາ ບໍ່ວ່າຈະເປັນຕໍ່ກັບທີມພັດທະນາ ແລ້ວກະກັບຜູ້ໃຊ້ເນາະ. ໂດຍ ດຽວກ່ອນອື່ນກະຊິມາເຂົ້າຫົວຂໍ້ທີ່ຈະມາເວົ້າມື້ນີ້ເນາະ. ຫົວຂໍ້ທີ່ຈະມາເວົ້າມື້ນີ້ກະຈະມີປະມານສີ່ພາກສ່ວນເນາະ. ພາກສ່ວນແລກໆກະຈະມີມາທຳຄວາມເຂົ້າໃຈກ່ຽວກັບ IA ເນາະ. ສ່ວນທີສອງກະຈະເປັນພວກໂປຣເຊສຕ່າງໆ ຫຼືວ່າຂັ້ນຕອນໃນການ ອົງປະກອບສຳຄັນທີ່ຈະຢູ່ໃນ IA ຫັ້ນຄວນຈະມີຫຍັງແດ່ເນາະ. ຕົວທີສາມກະຈະມາທຳຄວາມຮູ້ຈັກກ່ຽວກັບໂຕ user flow ບໍ່ວ່າຈະເປັນຄວາມໝາຍ ແລ້ວກະພວກຄວາມສຳຄັນຕ່າງໆເນາະ ຂອງ user flow ຫັ້ນ. ແລະ ຂໍ້ສຸດທ້າຍກໍຈະເປັນເລື່ອງຂອງການສ້າງ IA ແລ້ວກໍ user flow ໂດຍຈະເອົາໂຈດນ້ອຍໆມາເຮັດໃຫ້ເບິ່ງ ຫຼືວ່າມາແຊນຳກັນເນາະ ອອກຄວາມຄິດເຫັນນຳກັນ. ໂຕນີ້ ຈະຂໍເຂົ້າໂຕຫົວຂໍ້ທຳອິດເລີຍເນາະ. ຫົວຂໍ້ທຳອິດກໍຈະເປັນ Introduction to Information Architecture ເນາະ ຫຼືວ່າ IA ເຮົາຫັ້ນ. ທີ່ຈິງ IA ນີ້ກະ ມັນກະແປຕາມໂຕ ກໍຄືໂຄງສ້າງຂໍ້ມູນ ຫຼືວ່າສະຖາປັດຕະຍະກຳຂໍ້ມູນຫັ້ນແຫຼະ ທີ່ຈະເອົາຂໍ້ມູນແບບກະແຈກກະຈາຍຢູ່ ເອົາມາຈັດລຽງໃຫ້ມັນເປັນຮູບເປັນຮ່າງ ໃຫ້ມັນເປັນລະບຽບ ແລ້ວກະສາມາດຈຳແນກ ເຊິ່ງຜູ້ໃຊ້ສາມາດຈຳແນກ ແລ້ວກະເຂົ້າເຖິງ ຫຼືວ່າຄົ້ນຫາຂໍ້ມູນຕ່າງໆຫັ້ນໄດ້ງ່າຍຂຶ້ນ ກ່ອນທີ່ເຮົາຈະເອົາມາເຮັດ IA ນີ້. ເຊິ່ງໃນນີ້ກໍຈະບໍ່ເຈາະຈົງສະເພາະໃນລະບົບເທິງແພລດຟອມອອນລາຍເນາະ, ມັນກໍຈະລວມເຖິງທັງເປັນອອຟລາຍເນາະ, ບໍ່ວ່າຈະເປັນພວກຊຸບເປີມາເກັດ ພວກອີ່ຫຍັງ ໄລບຣາຣີຕ່າງໆເນາະ, ກໍຈະເອົາ IA ເຂົ້າໄປມີສ່ວນຮ່ວມໝົດ ຕັ້ງແຕ່ການວິເຄາະ ການອອກແບບແຕ່ຕົ້ນເນາະ. ໂອເຄ ດຽວມາເບິ່ງຄວາມສຳຄັນຂອງ IA ເນາະ ວ່າຄ່າວໆນີ້ຈະຊ່ວຍຫຍັງແດ່ຕໍ່ກັບຜູ້ໃຊ້ ຫຼືວ່າຕໍ່ການພັດທະນາຊອບແວນີ້. ອັນແລກໆເລີຍກໍຈະເປັນຊ່ວຍໃນການຜູ້ໃຊ້ຫັ້ນສາມາດ ຮູ້ໄດ້ວ່າຕົວເອງຢູ່ຕຳແໜ່ງໃດ ເວລາທີ່ເຂົ້າໄປໃນເວັບໄຊ ຫຼືວ່າເຂົ້າໄປໃນຫ້ອງສະໝຸດເບາະຕ່າງໆ. ສອງມາຈະຊ່ວຍໃຫ້ຜູ້ໃຊ້ສາມາດຄົ້ນຫາຂໍ້ມູນເນາະ ເຊິ່ງອາດຈະມີເລເບວ ຫຼືວ່າມີປ້າຍກຳກັບວ່າປັດຈຸບັນນີ້ເຮົາຢູ່ສ່ວນໃດ ແລະ ເຮົາຈະໄປໃສຕໍ່ເນາະ ຫຼືວ່າເຮົາຈະຄົ້ນຫາຂໍ້ມູນປະເພດໃດ ຜ່ານໂຕແຄເຕໂກຣີ ໝວດໝູ່ຕ່າງໆ ຢູ່ໃນໜ້າເວັບໄຊຫັ້ນ ຫຼືວ່າແອັບພລິເຄຊັນ. ສ່ວນຕໍ່ມາກໍຈະເປັນລົດຄວາມສັບສົນເນາະ ເນື່ອງຈາກວ່າເຮົາມີການຈັດລະບຽບຂໍ້ມູນລະ ເວລາຜູ້ໃຊ້ເຂົ້າໄປໃຊ້ ເຂົາເຈົ້າກໍຈະສາມາດຈັດແຈງ ຫຼືວ່າຈຳແນກໄດ້ວ່າຂໍ້ມູນຕົວໃດ ຂໍ້ມູນແບບໃດຈະເຂົ້າເບິ່ງຢູ່ໃສເນາະ. ສ່ວນຕົວສຸດທ້າຍກໍຄືເພີ່ມປະສິດທິພາບໃນການໃຊ້ງານຂອງຜູ້ໃຊ້ຫັ້ນ ເຊິ່ງກໍອາດຈະເຮັດໃຫ້ຜູ້ໃຊ້ເຂົາເຈົ້າຢາກໃຊ້ເວັບໄຊ ຫຼືວ່າຢາກເຂົ້າໄປໃຊ້ບໍລິການສະຖານທີ່ນັ້ນໆເລື້ອຍໆເນາະ ເນື່ອງຈາກວ່າມັນ ໜຶ່ງແມ່ນຕອບໂຈດ ສອງແມ່ນສະດວກສະບາຍໃຊ້ງ່າຍຫັ້ນ. ໂດຍອັນນີ້ກໍຈະເປັນຕົວຢ່າງທີ່ຍົກຂຶ້ນມາໃຫ້ເບິ່ງເນາະ ກໍຈະເປັນແມັບຂອງໄລບຣາຣີ ຫຼືວ່າຫ້ອງສະໝຸດ ເຊິ່ງກໍຈະສັງເກດໃຫ້ວ່າເຂົາເຈົ້າຈະແບ່ງໂຊນຕ່າງໆເນາະ ບໍ່ວ່າຈະເປັນໂຊນຂອງເລື່ອງຂອງແຟມິລີ ໂຊນຂອງອີ່ຫຍັງ ການສຶກສາອີ່ຫຍັງຕ່າງໆເນາະ. ເຊິ່ງແນ່ນອນເວລາຫຼາຍໆຄົນອາດຈະເຄີຍເຂົ້າໄປຫ້ອງສະໝຸດເນາະ ໂດຍສະເພາະແມ່ນຫໍສະໝຸດແຫ່ງຊາດທີ່ຢູ່ຫຼັກ 6 ກະເຂົ້າໄປກໍຮູ້ສຶກວ່າເຂົາເຈົ້າແບ່ງຫ້ອງຊັດເຈນ ແບ່ງຊັ້ນຊັດເຈນ ແຕ່ລະຊັ້ນມີການຈັດແຈງລະບຽບຂອງອັນນະ ປະເພດປຶ້ມຊັດເຈນເນາະ ເຮັດໃຫ້ເວລານັກສຶກສາ ຫຼືວ່າຕົວເຮົາເອງເຂົ້າໄປ ກໍສາມາດຮູ້ໄດ້ເລີຍວ່າເຮົາຈະໄປຊັ້ນໃດ ຫຼືວ່າຫ້ອງໃດ. ໂດຍ ຕໍ່ມາກໍຈະເປັນຊຸບເປີມາເກັດ ຫຼືວ່າມິນິບິກຊີຫຍັງຕ່າງໆທີ່ຢູ່ບ້ານເຮົາແຫຼະ ເຮົາກໍຈະຮູ້ເລີຍວ່າເຮົາຊິໄປຊື້ນ້ຳ ເຮົາຈະຕ້ອງຍ່າງໄປຕູ້ເຢັນ ເຮົາຊິໄປຊື້ພວກແຟັບພວກຫຍັງ ແບບຍ່າງໄປໂຊນນັ້ນໆຊີ້ນະ ມັນກໍຊິເປັນ user experience ຂອງເຮົາໄປໃນໂຕເລີຍ. ໂດຍ ສ່ວນກັບມາເລື່ອງແພລດຟອມ ກະຊິຍົກຕົວຢ່າງບໍ່ໄກເນາະ ເຟສບຸກເຮົາ ກະສັງເກດເຫັນວ່າເຟສບຸກມັນກະຊິແບ່ງແຄເຕໂກຣີ ກະທັງແອັບ ແລະກະທັງເວັບເນາະ ກະຈະແບ່ງພວກເມນູຕ່າງໆອອກເປັນໝວດໝູ່ ບໍ່ວ່າຈະເປັນວິດີໂອ ໝູ່ເພື່ອນ ຫຼືວ່າມາເກັດເພຈຕ່າງໆເນາະ. ເຊິ່ງໃນນັ້ນຂໍ້ມູນທີ່ສະແດງເນາະ ຍົກຕົວຢ່າງເປັນມາເກັດເພຈເນາະ ກະຈະສະແດງຂໍ້ມູນທີ່ກ່ຽວພັນກັນ ແລະນອກນັ້ນກໍຈະມີໝວດໝູ່ຍ່ອຍໆລົງໄປ ກໍເຊັ່ນວ່າ ຍານພາຫະນະບໍ ອະສັງຫາບໍ ຫຍັງຕ່າງໆ ທີ່ເຮົາສາມາດຟິລເຕີເຂົ້າໄປອີກເລິກໆໄດ້ ເຮັດໃຫ້ຜູ້ໃຊ້ເຂົາເຈົ້າສາມາດຟິລເຕີຂໍ້ມູນເຂົ້າໄປໄດ້ເລິກ ແລະກໍໄດ້ເຫັນເປົ້າໝາຍຂອງເຂົາເຈົ້າໄດ້ໄວຂຶ້ນ ແທນທີ່ຈະມາເສີດໂດຍທີ່ເຮົາບໍ່ຮູ້ວ່າຊື່ຂອງໂປຣດັກ ຫຼືວ່າສິນຄ້ານັ້ນໆແມ່ນຫຍັງ. ສ່ວນຕໍ່ມາອີກຕົວໜຶ່ງກະງ່າຍໆເລີຍ ກະຄືອີຄອມເມີດເນາະ ອັນນີ້ຍົກຕົວຢ່າງຊອບປີ້ຂຶ້ນມາ ກະຈະສັງເກດເຫັນວ່າທາງຂ້າງເນາະ ເຂົາເຈົ້າກະຈະເປັນການແຍກໝວດໝູ່ເຊັ່ນດຽວກັນ. ໃນນີ້ບໍ່ສະເພາະແຕ່ສະເພາະໝວດໝູ່ຂອງສິນຄ້າເນາະ ກະຍັງມີການແບ່ງໝວດໝູ່ຂອງໂປຣໂມຊັນບໍ ຫຼືວ່າສະຖານທີ່ຕັ້ງຕ່າງໆຂອງອັນນະ ຂອງສິນຄ້ານັ້ນໆເນາະ ຍ່ອຍລົງໄປອີກ. ນີ້ສັງເກດເຫັນວ່າໂອລາກໍເປັນອີກເວັບໄຊໜຶ່ງທີ່ຮູ້ສຶກວ່າໃຊ້ງ່າຍ ເວລາເຂົ້າໄປ ກໍເຮົາຢາກໄດ້ອີ່ຫຍັງ ເຮົາກໍສາມາດຟິລເຕີຜ່ານໂຕເມນູທາງເທິງຢູ່ໃນໜ້າຫຼັກຫັ້ນໄດ້ເລີຍ. ກໍຄືສົມມຸດວ່າຢາກເຂົ້າມາເປັນຄອມພິວເຕີ ກໍເວລາເອົາເມົາສ໌ໄປຈີ້ໃສ່ ມັນກໍຈະອອກມາວ່າຄອມພິວເຕີນີ້ມັນຈະມີໝວດໝູ່ຍ່ອຍອີ່ຫຍັງແດ່ ເຮົາກໍຈະເຂົ້າໄປຫາໂຕອັນນະ ສິນຄ້າທີ່ເຮົາຕ້ອງການຫັ້ນໄດ້ໄວຂຶ້ນເນາະ ສຳລັບໂຕນີ້. ໂອເຄ ສຳລັບພາດຂອງ Introduction ກ່ຽວກັບ IA ກໍຈະມີປະມານນັ້ນທີ່ຍົກໃຫ້ມາໃຫ້ເບິ່ງເນາະ. ສ່ວນຕໍ່ມາກໍຄືພາດທີສອງ ກໍຄືລຳດັບຂັ້ນຕອນໃນການເຮັດໂຕອັນນະ IA ນີ້ ຕາມສ່ວນໂຕເນາະ ທີ່ໄດ້ໄປສຶກສາຂໍ້ມູນມາແດ່ ແລ້ວກະທີ່ໄດ້ໄປອັນນະ ທີ່ເຄີຍເຮັດຜ່ານມາແດ່ເນາະ. ກະຊິລຳດັບທຳອິດ ຫຼັງຈາກທີ່ເຮົາເກັບ requirement ໄດ້ຂໍ້ມູນຕ່າງໆມາເນາະ ກະຊິມາເຮັດພວກ card sorting ຕ່າງໆ. ໂຕ card sorting ນີ້ກະອາດຈະໄປເຮັດກັບ user ຫຼືວ່າລູກຄ້າຂອງເຮົາຫັ້ນໄດ້ ໃຫ້ເຂົາເຈົ້າຊ່ວຍລຽງ ຫຼືວ່າເຂົາເຈົ້າຈັດແຈງຂໍ້ມູນໃຫ້ເຮົາວ່າ ປົກກະຕິປັດຈຸບັນນີ້ເຂົາເຈົ້າຈັດແຈງຂໍ້ມູນແບບໃດ ຫຼືວ່າມີປະເພດຂໍ້ມູນແບບໃດແດ່ ເຂົາເຈົ້າສາມາດ ກໍສາມາດເຮັດເວີກຊັອບນຳເຂົາເຈົ້າໄດ້. ແຕ່ວ່າຄວາມເປັນຈິງເນາະ ອັນນີ້ເວົ້າຕາມຕົງ ຄວາມເປັນຈິງມັນຈະ ສ່ວນຫຼາຍຄົນລາວເນາະ ທີ່ເກັບ requirement ກັບຄົນລາວ ຈະບໍ່ຄ່ອຍເຮັດໂຕນີ້ ຈະໂຍນຂໍ້ມູນມາ ແລ້ວກະໃຫ້ເຮົາວິເຄາະ ແລ້ວກະເຮົາອັນນັ້ນເອງ. ສ່ວນໃຫຍ່ຂ້ອຍຈະໄປເຮັດໂຕ Mind Map ເນາະ ເຊິ່ງ Mind Map ມັນງ່າຍກວ່າເວລາມາຈັດແຈງ ຫຼືວ່າກຸ່ມຂໍ້ມູນຕ່າງໆ ແລ້ວກະຈະເອົາໄປໃຫ້ເຂົາເຈົ້າເບິ່ງເນາະ. ແຕ່ວ່າກະເຄີຍເຮັດວຽກກັບຄົນໄທເນາະ ແຕ່ຄັນເຮັດວຽກກັບລູກຄ້າຄົນໄທຈະຄ່ອນຂ້າງວ່າລະອຽດ ເຂົາເຈົ້າ ໜຶ່ງມາເຂົາເຈົ້າຮູ້ວ່າເຂົາເຈົ້າຕ້ອງການຫຍັງ ສອງມາເຂົາເຈົ້າມີເວລາໃຫ້ເຮົາໃນການເຮັດເວີກຊັອບທີ່ຈະໃຫ້ requirement ເຮົານະ. ໂຕນີ້ກະສາມາດເຫັນໄດ້ຊັດເລີຍວ່າຄົນລາວກັບຄົນໄທຕ່າງກັນ ລູກຄ້າຄົນລາວກັບຄົນໄທ. ສ່ວນຂັ້ນຕອນທີສອງເນາະ ຂັ້ນຕອນແລກກໍຈະເປັນການເຮັດການ sorting ຕ່າງໆເນາະ. ຂັ້ນຕອນທີສອງກໍຈະເປັນການອອກແບບ ເຂົາເອີ້ນອອກແບບການນຳທາງເນາະ ຫຼືວ່າເມນູຕ່າງໆ ເຊິ່ງມັນກໍຈະແບ່ງເປັນປະມານຫົກຢ່າງເນາະ. ໃນໜ້ານີ້ຈະມີສາມຢ່າງມາໃຫ້ເບິ່ງ. ຢູ່ໃນເວັບໄຊ ເວັບໄຊໜຶ່ງ ຫຼືວ່າຢູ່ໃນແອັບໃດແອັບໜຶ່ງ ກະທີ່ຈິງມັນກໍຈະມີປະສົມກັນຫັ້ນແຫຼະ ທັງຫົກຢ່າງນີ້ແຫຼະໄປ ກໍຈະເປັນ ຕົວທຳອິດນີ້ຈະເປັນ global navigation ເນາະ ຫຼືວ່າການນຳທາງຫຼັກ ຫຼືວ່າເຮົາຈະເຫັນເວັບໄຊຕ່າງໆ ກໍຈະມີໜ້າຫຼັກບໍ ແລ້ວກໍແບ່ງເປັນເມນູຍ່ອຍລົງໄປ ເຊິ່ງໂຕນີ້ມັນຈະສະແດງເມນູເຫຼົ່ານີ້ຢູ່ໃນທຸກໆໜ້າທີ່ເຮົາເຂົ້າໄປເນາະ ຄືເຂົ້າໄປໜ້າ image ກໍຍັງສະແດງເມນູຕ່າງໆໄດ້ ເຊິ່ງໂຕນີ້ກໍຈະສະດວກເວລາທີ່ user ເຂົາເຈົ້າຢາກກັບມາໜ້າໃດໜ້າໜຶ່ງ ກໍສາມາດກົດໄດ້ເລີຍເນາະ. ສ່ວນຕົວທີສອງກໍຈະເປັນ local navigation ເນາະ ກໍຈະເປັນການນຳທາງທີ່ຢູ່ໃນໜ້ານັ້ນໆເລີຍ. ສົມມຸດວ່າສ່ວນໃຫຍ່ກໍອາດຈະເປັນບົດຄວາມຕ່າງໆເນາະ ທີ່ມັນຈະມີ title ຕ່າງໆ ເຮົາສາມາດກົດໂຕຂ້າງໆນີ້ ເພື່ອໃຫ້ມັນເລື່ອນລົງໄປຫົວຂໍ້ທີ່ເຮົາຈະຢາກອ່ານຫັ້ນໄດ້ເລີຍ ບໍ່ຈຳເປັນຕ້ອງ scroll mouse. ໂຕນີ້ກໍຈະເປັນອີກອັນນ່າ ວິທີໜຶ່ງໃນການແນະນຳວ່າໃນໜ້ານີ້ມັນຈະມີຫົວຂໍ້ຫຍັງແດ່ເນາະ. ສ່ວນຕໍ່ມາກໍຈະເປັນ contextual navigation ເນາະ ຫຼືວ່າຕາມບໍລິບົດ. ເຮົາສັງເກດເຫັນວ່າເຮົາຊິໃຊ້ ຍົກຕົວຢ່າງເປັນ BCL ຊະເນາະ ຄືເຮົາຊິໄປຈ່າຍເງິນຊີ້ນະ ກົດສະແກນຈ່າຍ ແລ້ວກົດຈຳນວນເງິນ ແລ້ວກໍກົດ next ຊີ້ນະ ກົດ next ຫຼືວ່າກົດ back ເວລາທີ່ເຮົາຢາກກັບຄືນຫຍັງປະມານນີ້ ກໍຈະເປັນປະມານນັ້ນ navigation ຕາມບໍລິບົດ ຫຼືວ່າຕາມສະຖານະການເນາະ. ກໍຄືຕົວຢ່າງທີ່ເຮົາມາເບິ່ງກໍຈະມີ back ກັບ forward ຫຼືວ່າ reload ເນາະ ຕົວຢ່າງ. ໂດຍ ສ່ວນອີກສາມອັນເນາະ ຕໍ່ມາກໍຈະເປັນ breadcrumb navigation ກໍຈະເປັນພວກບາທີ່ຢູ່ທາງເທິງ ກໍຄືຕົວຢ່າງທີ່ເອົາມາໃຫ້ເນາະ ກໍຈະເປັນບອກວ່າ ໂອເຄ ປັດຈຸບັນນີ້ເຮົາຢູ່ໜ້າໃດ ແລ້ວເຂົ້າມາຈັກໜ້າແລ້ວຊີ້ນະ ກໍຈະສາມາດກົດລິງຕົວນີ້ໄດ້ ຫຼືວ່າລິງຕົວໃດຕົວໜຶ່ງຢູ່ໃນນີ້ໄດ້ ເພື່ອກັບຄືນເນາະ ກໍຈະບອກຕຳແໜ່ງທີ່ເຮົາຢູ່. ສ່ວນຕໍ່ມາກໍ footer ເນາະ ຫຼືວ່າເຂົາເອີ້ນອີກຢ່າງໜຶ່ງກໍຈະເປັນ site map ເນາະ site map ທີ່ບອກວ່າຢູ່ເວັບໄຊນີ້ມີອັນນ່າ ໜ້າໃດແດ່ ມີເມນູຫຍັງແດ່ທີ່ຢູ່ໃນ footer ຫັ້ນ. ຕົວຢ່າງທີ່ເອົາມາເບິ່ງກໍຈະເຫັນທົ່ວໄປໃນເວັບໄຊທຸກອັນນັ້ນແຫຼະ ສຳລັບຕົວນີ້. ສ່ວນຕົວສຸດທ້າຍກໍຈະເປັນ hamburger menu ເນາະ ກໍສ່ວນຫຼາຍຈະເປັນໃນໂທລະສັບເນາະ ຫຼືວ່າໃນແອັບ. ຖ້າໃນໂທລະສັບກໍຈະເປັນພວກເວັບໄຊທີ່ມັນ support ພວກ responsive ເຮົາສາມາດກົດແລ້ວກໍຈະມີເມນູອອກມາ ແລ້ວກໍໃນແອັບກໍມີເຊັ່ນດຽວກັນເນາະ ບາງແອັບທີ່ເຂົາເຈົ້າດີໄຊ ກໍຈະເປັນຫົກປະເພດຂອງ navigation design ເນາະ ເຊິ່ງມັນກໍຈະປະສົມປະສານກັນຢູ່ໃນລະບົບໃດລະບົບໜຶ່ງ ກໍປະສົມປະສານກັນໄປ ແລ້ວແຕ່ວ່າເຮົາຊິດີໄຊເບື້ອງຕົ້ນແນວໃດນະເນາະ. ໂດຍ ສ່ວນຂັ້ນຕອນທີສາມເນາະ ຂັ້ນຕອນຕໍ່ມາກໍຈະເປັນການ ອັນນີ້ metadata ເນາະ ແລ້ວກໍ taxonomy ເຊິ່ງມັນກະຈະມີໃນຂໍ້ມູນທີ່ເຂົາເຈົ້າໂຍນມາໃຫ້ເຮົາແຫຼະ ກໍຄືສົມມຸດວ່າເຮົາເກັບ requirement ເນາະ ປັດຈຸບັນນີ້ເຈົ້າມີສິນຄ້າອີ່ຫຍັງແດ່ ສົມມຸດວ່າຊິເຮັດເວັບ e-commerce ຫຼືວ່າເຈົ້າຂາຍສິນຄ້າປະເພດໃດ ມັນກໍຈະຖືກໂຍງມາເລີຍ ເຊັ່ນວ່າຂາຍເກີບເນາະ ເຂົາເຈົ້າກໍຈະມີລາຍຊື່ເກີບ ມີຍີ່ຫໍ້ເກີບ ມີລຸ້ນເກີບ ມີປະເພດເກີບຕ່າງໆ ມັນຈະໄດ້ມາໃນໂຕເນາະ ໂຕນີ້ ເຮົາອາດຈະບໍ່ຈຳເປັນຕ້ອງໄດ້ດີໄຊ. ແຕ່ວ່າທີ່ຢາກມາອະທິບາຍກໍຄືມັນກ່ຽວພັນກັນແນວໃດລະຫວ່າງສອງໂຕນີ້ ຕົວອັນ Metadata ເນາະ ມັນກໍຈະເປັນການອະທິບາຍຂໍ້ມູນນັ້ນແຫຼະທີ່ເຮົາໄດ້ມາ ແລ້ວກໍຈະເປັນ ບໍ່ວ່າຈະເປັນຊື່ຂອງສິນຄ້າ ຫຼືວ່າຊື່ຂອງຂໍ້ມູນນັ້ນໆ ລາຄາຕ່າງໆ ທີ່ມັນຈະອະທິບາຍສິນຄ້າໃຫ້ເຮົາຮູ້. ແລ້ວກໍສ່ວນ Taxonomy ກໍຈະເປັນການຈຳແນກໝວດໝູ່ໃຫ້ເນາະ ເຊິ່ງມັນກໍຈະກ່ຽວພັນກັນເວລາເຮົາໄປຄົ້ນຫາ ດັ່ງທີ່ຕົວຢ່າງທີ່ໄດ້ເອົາມາໃຫ້. ຕົວສີແດງນີ້ກໍຈະເປັນຕົວສ່ວນຂອງການແບ່ງປະເພດໃຫ້ເນາະ ສ່ວນຕົວສີມ່ວງກໍຈະເປັນພວກ Metadata ທີ່ເຮົາດຶງມາ ທີ່ມັນສາມາດກ່ຽວພັນກັນ ເວລາເຮົາ research ເວລາເຮົາ search ຫຼືວ່າ filter. ຕົວນີ້ກໍຈະເປັນຕ້ອງໄດ້ດີໄຊ ແຕ່ວ່າມັນໄດ້ມາໃນໂຕເນາະ ສະຫຼຸບລະ. ສ່ວນຂັ້ນຕອນຕໍ່ມາກໍຄືຂັ້ນຕອນສຸດທ້າຍແລ້ວເນາະ ກໍ user centric design ເນາະ ກໍຈະເປັນການອອກແບບໂດຍມຸ່ງເນັ້ນຄວາມຕ້ອງການຂອງ user ແຫຼະ ຫຼືວ່າເອົາ user ເປັນໃຈກາງ ຫຼືວ່າເປັນຫຼັກຫັ້ນເນາະ. ອັນນີ້ກໍແນ່ນອນ ກ່ອນທີ່ເຮົາຈະດີໄຊ product ໃດ ຫຼືວ່າເວັບໄຊໃດເວັບໄຊໜຶ່ງ ເຮົາກໍຕ້ອງໄດ້ເກັບ requirement ຕາມທີ່ເຂົາເຈົ້າຕ້ອງການ. ເຊິ່ງຕົວນີ້ກໍຊິກ່ຽວພັນກັບຕົວຂອງມາຣີນາອາທິດກ່ອນເນາະ ທີ່ມັນກ່ຽວກັບພວກ process ຂອງ UX ຫັ້ນແຫຼະ ຕັ້ງແຕ່ການ empathize ການ define ການມາຄິດແກ້ໄຂບັນຫາ ແລ້ວກໍການເຮັດ prototype ຕ່າງໆເນາະ ກໍຢູ່ໃນ process ຂອງ UX ເບິດເລີຍຕົວນີ້ ພຽງແຄ່ເຮົາຕ້ອງໄດ້ມາວິເຄາະກ່ອນຊື່ໆ. ຕົວນີ້ອາດຈະບໍ່ໄດ້ລົງເລິກເນາະ ແຕ່ວ່າແຄ່ບອກວ່າມັນຢູ່ໃນ process ຂອງ UX ຊື່ໆເນາະ. ແຕ່ວ່າຄັນວ່າສຸດທ້າຍແລ້ວອາດຈະ discuss ກັນ ຫຼືວ່າລົມກັນຕື່ມກໍໄດ້ໃນສ່ວນນີ້. ໂດຍສຳລັບໃນສ່ວນຂອງ IA ກໍຊິເກີ່ນຄ່າວໆປະມານນັ້ນເນາະ. ສ່ວນຕໍ່ມາກໍຈະເປັນເລື່ອງຂອງ user flow. User flow ກໍຕາມຊື່ມັນຫັ້ນແຫຼະ ມັນຈະເປັນແຜນພາບສະແດງຂັ້ນຕອນການໃຊ້ງານເນາະ ຂອງຟັງຊັນໃດຟັງຊັນໜຶ່ງ ເພື່ອໃຫ້ຜູ້ໃຊ້ຫັ້ນສາມາດບັນລຸເປົ້າໝາຍທີ່ກຳນົດ ເຊັ່ນວ່າ ການຊື້ສິນຄ້າອອນລາຍຢູ່ເວັບ e-commerce ເນາະ ເຮົາຈະເລີ່ມຈາກໃສ ໄປເຖິງຂັ້ນໃດ ມັນຈຶ່ງສິ້ນສຸດ ແລະ ຈະມີເງື່ອນໄຂຫຍັງແດ່ທີ່ຢູ່ໃນຟັງຊັນ ຫຼືວ່າໂຕຂັ້ນຕອນນັ້ນໆເນາະ. ດຽວທ້າຍໆຊິມາແຕ້ມ ແລ້ວກະມາໃຫ້ເບິ່ງສຳລັບ user flow ແລ້ວມາເບິ່ງວ່າຄວາມແຕກຕ່າງລະຫວ່າງ IA ກັບ user flow ເນາະ. ຢາກຈຳແນກໃຫ້ຮູ້ວ່າ user flow ນັ້ນຈະເນັ້ນອະທິບາຍພວກຂັ້ນຕອນເປັນຫຼັກເນາະ, ຂັ້ນຕອນວ່າມັນຊິເປັນໄປແນວໃດ ມີເງື່ອນໄຂແນວໃດ, ເວລາເຈີເງື່ອນໄຂແນວນີ້ລະ ມັນຊິໄປໃສຕໍ່ ຊີ້ນະ. ແຕ່ສ່ວນ IA ຈະເປັນການຈຳແນກຂໍ້ມູນ ຫຼືວ່າການຈັດການໂຄງສ້າງຕ່າງໆໃຫ້ເປັນລະບຽບ ເພື່ອໃຫ້ເວັບໄຊ ຫຼືວ່າລະບົບເຮົາຫັ້ນ ເບິ່ງເປັນລະບຽບຂຶ້ນຫັ້ນແຫຼະ ແລ້ວກະໃຫ້ຜູ້ໃຊ້ຫັ້ນສາມາດໃຊ້ງານໄດ້ງ່າຍຂຶ້ນ. ຄວາມສຳຄັນຂອງ user flow ເນາະ ໃນການອອກແບບ UX ຕໍ່ຜູ້ໃຊ້ຫັ້ນ ໜຶ່ງແມ່ນຊ່ວຍລະບຸບັນຫາ ຫຼືວ່າເວລາທີ່ເຮົາເຮັດ user flow ໄປ ເຮົາຊິຮູ້ເລີຍວ່າຟີເຈີນີ້ມັນຊິມີ process ຫຼາຍຂັ້ນຕອນໂພດບໍ່ ຫຼືວ່າໜ້ອຍໂພດບໍ່ ຫຼືວ່າມີຫຍັງຊີ້ນະ ເຮົາຊິຮູ້ເລີຍຕອນນັ້ນ ໂດຍທີ່ເຮົາຍັງບໍ່ຈຳເປັນຕ້ອງໄປພັດທະນາ ເຮົາຈະຮູ້ໃນຕອນທີ່ເຮົາແຕ້ມ flow ກ່ອນເນາະ. ສ່ວນຕົວທີສອງກໍຄືປັບປຸງປະສິດທິພາບໃນການໃຊ້ຂອງຜູ້ໃຊ້ ກໍຄື ກໍຊິກ່ຽວພັນກັບຂໍ້ທຳອິດນັ້ນແຫຼະ. ອ້າວ ຄັນສົມມຸດເຮົາດີໄຊມາ process ຫຼາຍເກີນໄປ ເຂົາອາດຈະບໍ່ໃຊ້ຊີ້ນະ ມັນຫຍຸ້ງຍາກເນາະ. ສ່ວນສຸດທ້າຍກໍຈະເປັນສ້າງຄວາມເພິ່ງພໍໃຈໃຫ້ກັບຜູ້ໃຊ້ແຫຼະ. ເວລາທີ່ເຮົາດີໄຊໃຫ້ມັນ process ໜ້ອຍ ແຕ່ວ່າສາມາດບັນລຸເປົ້າໝາຍເຂົາເຈົ້າໄດ້ໄວຫັ້ນນະ ເຂົາເຈົ້າກໍຊິມີປະສົບການທີ່ດີໃນການໃຊ້ລະບົບເຮົາ. ໂດຍ ໂອເຄ ສ່ວນຕໍ່ມາຂໍ້ທີສີ່ເນາະ ການສ້າງ user flow ແລ້ວກະ IA ໄປພ້ອມໆກັນທີ່ດີຫັ້ນ ມັນຄວນຈະເປັນແບບໃດເນາະ. ອັນນີ້ສ່ວນໂຕເນາະ ສ່ວນໂຕກໍຄືເນຍ ຕ້ອງເອົາ user ຫຼືວ່າຜູ້ໃຊ້ເປັນໃຈກາງ ເພາະວ່າເຮົາຈະມີກຸ່ມເປົ້າໝາຍຂອງລະບົບໃດ ຂອງລະບົບນັ້ນເນາະ ເຊິ່ງມັນບໍ່ສາມາດທີ່ຈະສ້າງລະບົບຂຶ້ນມາແລ້ວຕ້ອງໃຫ້ທຸກຄົນໃຊ້ໄດ້ເນາະ. ມັນຈະມີ user ສະເພາະກຸ່ມ user ສະເພາະຂອງແພລດຟອມໃດໜຶ່ງເນາະ. ສ່ວນຕົວທີສອງກໍຄືທົດສອບເນາະ ພະຍາຍາມທົດສອບກັບຜູ້ໃຊ້ໄດ້ຫຼາຍເທົ່າໃດຍິ່ງດີເນາະ ໂດຍສະເພາະແມ່ນການເຮັດ prototype ການເຮັດ prototype ໃຫ້ເຂົາເຈົ້າເຫັນພາບທີ່ສຸດ. ໜຶ່ງມາກໍຄືເລື່ອງຂໍ້ມູນ ໃຫ້ເອົາຂໍ້ມູນຕົວຈິງໄປໃສ່ໃນໂປຣໂຕໄທເລີຍ. ຄືອັນນີ້ສັງເກດຢູ່ລາວ ຫຼືວ່າຄົນທີ່ອອກແບບໃໝ່ໆເນາະ ເຂົາເຈົ້າຈະເອົາຂໍ້ມູນແບບປອມ ຫຼືວ່າເອົາແບບຍົກຕົວຢ່າງ ຄ້າຍໆແບບບົດຄວາມຈະເປັນໂລເລັມອີ່ຫຍັງ ແບບຂໍ້ມູນແບບນັ້ນຫັ້ນນະ ເປັນຕົວຢ່າງໄປ ເຊິ່ງແນ່ນອນຢູເຊີກໍຈະບໍ່ເຫັນພາບ ເປັນຫຍັງມັນຄືເປັນຂໍ້ມູນຈັ່ງຊີ້ຊີ້ນະ ແຕ່ວ່າຄວາມເປັນຈິງມັນຄວນຈະເອົາຂໍ້ມູນຕົວຈິງທີ່ເຮົາຈະເອົາຂຶ້ນເວັບໄຊຫັ້ນໄປໃສ່ເລີຍ. ທຸກຢ່າງຄວນຈະເປັນຂໍ້ມູນແທ້ໃນການເຮັດໂປຣໂຕໄທເນາະ. ແລະ ຖ້າຫາກວ່າເຮົາບໍ່ເອົາຂໍ້ມູນແທ້ ຄວາມສ່ຽງກໍຄືເຂົາເຈົ້າອາດຈະ ນີ້ແຫຼະ ເຂົາເຈົ້າບໍ່ເຫັນພາບ ແລະ ເຂົາເຈົ້າກໍຈະບໍ່ຮູ້ຄອມເມັນວ່າເຂົາເຈົ້າຊິແກ້ສ່ວນໃດ ແຕ່ສຸດທ້າຍມາພັດທະນາແລ້ວລະ ຈົນຊິປິດໂປຣເຈັກລະ ໂອ້ ອັນນີ້ບໍ່ແມ່ນ ບໍ່ໄດ້ແມ່ນຈັ່ງຊີ້ຊີ້ນະ ກໍຊິມີບັນຫາໃນເລື່ອງຂອງເວລາໃນໂປຣເຈັກນັ້ນອີກ ລວມເຖິງບັດເຈັດເນາະ. ສ່ວນສຸດທ້າຍກໍເປັນການ useful ເນາະ useful ກໍຄື ອັນນີ້ບໍ່ຮູ້ວ່າໃຊ້ຄຳສັບຖືກບໍ່ ແຕ່ວ່າອັນຄວາມໝາຍກໍຄືແບບໃຫ້ມັນຮອງຮັບການຂະຫຍາຍຕົວໃນອະນາຄົດເນາະ. ເຊັ່ນວ່າ ຍົກຕົວຢ່າງງ່າຍໆ ກໍຄືເວັບໄຊ Company Profile ເນາະ ແຕ່ວ່າມັນຈະມີພວກ Back Office ເນາະ Admin Panel ທີ່ເອົາໄວ້ຈັດການຕົວເວັບໄຊຫັ້ນທາງຫຼັງ ກໍອາດຈະມີຟັງຊັນໃດຟັງຊັນໜຶ່ງໃນການເພີ່ມ ເຊັ່ນວ່າເພີ່ມປະເພດຂອງຂ່າວ ເພີ່ມປະເພດຂອງເຊີວິດຂອງບໍລິສັດເຂົາເຈົ້າຫັ້ນ ເພື່ອຫຍັງ? ຄືກໍລະນີປີນີ້ອາດຈະມີສອງເຊີວິດ ແຕ່ວ່າປີໜ້າເຂົາເຈົ້າອາດຈະເພີ່ມມາອີກໜຶ່ງເຊີວິດ ເຊິ່ງແນ່ນອນຄັນເຮົາບໍ່ສ້າງຟີເຈີໂຕນີ້ໄວ້ຮອງຮັບ ເຂົາເຈົ້າກໍຕ້ອງໃຫ້ເຮົາເປັນຄົນພັດທະນາໃໝ່ອີກ. ມັນກະຊິ ກະດີຫັ້ນແຫຼະ ແຕ່ວ່າເພື່ອຫຍັງ? ເພື່ອຄວາມ useful ເນາະ ກໍຊິວ່າຕາມຄຳສັບທີ່ເອົາມາແຫຼະ ເພື່ອຄວາມສະດວກສະບາຍກັບ user ແຫຼະ ມັນຈະຮອງຮັບໂຕນີ້ໃນອະນາຄົດ. ລວມເຖິງເວັບໄຊໃດ ເວັບໄຊ e-commerce ທີ່ເຂົາເຈົ້າມີພວກ payment ເນາະ ພວກຊ່ອງທາງການຈ່າຍເງິນ ປັດຈຸບັນນີ້ອາດຈະມີສະເພາະ ມີແຕ່ສາມທະນາຄານທີ່ຮອງຮັບ ອະນາຄົດອາດຈະເພີ່ມເປັນສີ່ຫ້າທະນາຄານເຂົ້າມາ. ໂຕນີ້ກໍອາດຈະໄດ້ວິເຄາະແຕ່ຕົ້ນ ແລ້ວກໍກຽມໂຕຟັງຊັນທີ່ຮອງຮັບໂຕເພີ່ມ payment method ນີ້ເຂົ້າໄປ. ໂດຍ ໂຕນີ້ຈະເປັນຕົວຢ່າງເນາະ ທີ່ເຮົາເອົາມາໃຫ້ເບິ່ງ ທີ່ເວົ້າເມື່ອກີ້ນີ້ແຫຼະ. ນີ້ IA ເນາະ IA ທີ່ງ່າຍທີ່ສຸດທີ່ເຄີຍເຮັດ ກໍຈະເຮັດໃສ່ຕົວ mind map ນີ້. Mind map ກະໃຊ້ ມັນມີຫຼາຍເຄື່ອງມືເນາະ mind map ກະເປັນເຄື່ອງມືໜຶ່ງທີ່ໃຊ້ຕະຫຼອດໃນການຈັດລຽງຂໍ້ມູນ ໃຫ້ເຫັນພາບໄວໆ. ກະສົມມຸດຍົກຕົວຢ່າງວ່າ ອັນນີ້ເປັນເວັບໄຊ company profile ທຳມະດາເນາະ ຫຼືວ່າເວັບໄຊບໍລິສັດທຳມະດາ ກໍຈະມີພວກ home page ເນາະ ມີ about ມີອັນນ່າ service ຂອງເຂົາເຈົ້າເນາະ ແລ້ວກໍມີ news ເຊິ່ງໃນນີ້ຈະເນັ້ນໜັກຢູ່ news ເນາະ. ຕົວ news ນີ້ກໍຫຼັງຈາກທີ່ເຂົ້າໄປ news ແລ້ວກໍຈະມີໜ້າຂອງ news list ຫຼືວ່າໜ້າລາຍການຂອງ news ຫັ້ນ ເຊິ່ງໃນນັ້ນເນາະ ກໍຈະມີ ຫຼັງຈາກກົດເຂົ້າໄປກໍຈະມີຂໍ້ມູນລາຍລະອຽດຂອງຂ່າວຫັ້ນເນາະ ແລ້ວກໍຈະມີພວກຂ່າວທີ່ກ່ຽວພັນຫັ້ນ ຫຼືວ່າຂ່າວທີ່ຢູ່ໃນປະເພດດຽວກັນ ກໍຈະມີຢູ່ໃນໜ້າດຽວກັນເນາະ. ກໍຈະເປັນອັນນ່າ ພາບລວມ ຫຼືວ່າ IA ງ່າຍໆ ທີ່ໃຫ້ເຮົາເຫັນພາບເລີຍວ່າ ເວລາທີ່ເຮົາໄປດີໄຊ ເຮົາຄວນຈະວາງໂຟລແນວໃດ ວາງ wireframe ແນວໃດຫັ້ນ. ສ່ວນຕໍ່ມາເນາະ ອັນນີ້ຈະແບ່ງເຄິ່ງເນາະ ອັນນີ້ຈະເປັນສ່ວນຂອງທາງຫຼັງເນາະ. ສ່ວນທາງຫຼັງກໍແນ່ນອນມັນຈະມີພວກແດັຊບອດບໍ ທີ່ຈະເປັນເບິ່ງພາບລວມຫັ້ນ ຈະມີ Service Management ເນາະ Service Management ນີ້ກໍອາດຈະເປັນພວກໂປຣເຈັກທີ່ເຂົາເຈົ້າເຮັດຜ່ານມາ ຫຼືວ່າເຊີວິດທີ່ເຂົາເຈົ້າເຮັດຜ່ານມາ ອາດຈະໂພສລົງໄປ ປະສົບຜົນສຳເລັດບໍ ຫຼືວ່າມີໂຄງການໃດທີ່ເຂົາເຈົ້າປະສົບຜົນສຳເລັດ ເຮັດແລ້ວຜ່ານມາເນາະ. ສ່ວນ News Management ກໍຊິເປັນກິດຈະກຳທີ່ເຂົາເຈົ້າເຮັດຜ່ານມາຫັ້ນ ກໍຈະເປັນການເພີ່ມຂ່າວ ການລົບຂ່າວ ການແກ້ໄຂຂ່າວຕ່າງໆແຫຼະ ທົ່ວໄປເນາະ ສາມສ່ວນນີ້. ແຕ່ທີ່ສຳຄັນກໍຄືຈະມາໂຟກັສຕົວ Setting ເນາະ ເຮົາຈະມາເພີ່ມຕົວ News Type ນີ້ເນາະ. News Type ນີ້ຈະເປັນຕົວການຈັດການຕົວປະເພດຂອງ News ເນາະ. ຍົກຕົວຢ່າງວ່າມັນອາດຈະມີພວກກິດຈະກຳ ມີອີ່ຫຍັງ ຂ່າວສານບໍຊີ້ນະ ຫຼືວ່າມີອັນນ່າ ຢ່າງອື່ນໆທີ່ມັນມີຫຼາຍປະເພດທີ່ເຂົາເຈົ້າຢາກຈຳແນກເຂົ້າໄປຫັ້ນນະ. ສ່ວນ Service Type ກໍເຊັ່ນດຽວກັນ ອາດຈະມີພວກ ສົມມຸດວ່າເປັນບໍລິສັດ ພັດທະນາຊອບແວເນາະ ກໍອາດຈະເປັນພັດທະນາໂມບາຍແອັບ ພັດທະນາພວກເວັບ UX UI ຫຍັງທົ່ວໄປເນາະ. ສົມມຸດວ່າປີນີ້ອາດຈະມີສາມຢ່າງ ປີໜ້າອາດຈະເພີ່ມເປັນສີ່ຫ້າຢ່າງເນາະ ເຂົາເຈົ້າກໍສາມາດມາເພີ່ມໄທຢູ່ນີ້ໄດ້ເລີຍ ໂດຍທີ່ບໍ່ຈຳເປັນຕ້ອງໄປພັດທະນາໃໝ່ເນາະ. ອັນນີ້ກໍຈະເປັນ IA ສັ້ນໆ ງ່າຍໆ ທີ່ເອົາເປັນຕົວຢ່າງໃຫ້ເບິ່ງເນາະ. ຫຼັງຈາກທີ່ເຮົາໄດ້ IA ກະແນ່ນອນເຮົາກະຈະມາເຮັດໂຕ user flow ເນາະ ວ່າ user flow ນີ້ຈະຍົກຕົວຢ່າງແຄ່ອັນດຽວເນາະ ທີ່ຈິງມັນຈະເຮັດຫຼາຍກວ່ານີ້ເນາະ. ອັນນີ້ຍົກຕົວຢ່າງວ່າຜູ້ໃຊ້ຕ້ອງການເຂົ້າໄປອ່ານເບິ່ງຂ່າວຢູ່ໃນເວັບໄຊເຮົາ ຊິເລີ່ມຈາກໃສ? ກະອັນນີ້ກະເບສິກ ເບສິກເລີຍ ກະຄືເຂົ້າໄປເວັບໄຊເນາະ ແລ້ວກະຄລິກທີ່ເມນູ News ຫຼືວ່າຖ້າຫາກວ່າເຮົາຕ້ອງການອອບຊັນເຂົ້າໄປອີກ ກະອາດຈະເລືອກເບິ່ງນະ ຂ່າວລ່າສຸດຢູ່ໃນໜ້າຫຼັກບໍ ອາດຈະມີສອງອອບຊັນຊີ້ນະ ແຕ່ວ່າອັນນີ້ອາດຈະໄດເຣັກໄປທີ່ໜ້າໂຕ News ເລີຍເນາະ. ສ່ວນຕໍ່ມາກໍຈະເຫັນ ຫຼັງຈາກທີ່ເຂົ້າໄປ News ເມນູ ແລ້ວກໍຈະເຫັນຕົວລາຍລະອຽດ ຫຼືວ່າລາຍການຂອງຂ່າວຫັ້ນທັງໝົດ ເຊິ່ງໃນນັ້ນກໍຈະມີຂໍ້ມູນຂອງ News Title Description ແລ້ວກໍ Call to Action Button ເນາະ ກໍຄືພວກອ່ານ ຫຼືວ່າອ່ານ ແຊບໍ ຫຍັງຕ່າງໆເນາະ ກໍອາດຈະຂຽນລາຍລະອຽດເຂົ້າໄປຕື່ມເນາະ ຕົວນີ້. ຫຼັງຈາກຄລິກເຂົ້າໄປເນາະ ຄລິກ Read Button ກໍຊິເຫັນອັນນະ ຂໍ້ມູນອັນນະ ຂ່າວເນາະ ແຕ່ວ່າໃນນີ້ຂ້ອຍເພີ່ມເຂົ້າມາກໍຈະເປັນ Share on Social Media ເນາະ ເຂົ້າມາວ່າ ໂອເຄ ຄັນແຊກໍອາດຈະມີຂັ້ນຕອນຫຼາຍກວ່ານີ້ເນາະ ແຕ່ອັນນີ້ຍົກຕົວຢ່າງວ່າ Share Successful ແລ້ວກໍຈົບເນາະ ແຕ່ຄັນບໍ່ແຊແລ້ວກໍຖືວ່າ end ໄປເນາະ ກໍຈະເປັນການສະແດງ flow ຄ່າວໆ ໃຫ້ເຫັນວ່າໃນໜ້າ News ນີ້ເຮົາຄວນຈະເຮັດຫຍັງແດ່ ຫຼືວ່າດີໄຊຫຍັງແດ່. ໂດຍ ແລ້ວກໍເຮົາມາສະຫຼຸບກັນວ່າ IA ແລ້ວກໍ User Flow ນີ້ເນາະ ມັນມີປະໂຫຍດແນວໃດແທ້ໆ ຕາມຄວາມຄິດເຫັນສ່ວນໂຕເນາະ. ໜຶ່ງແມ່ນມີປະໂຫຍດທາງຜູ້ພັດທະນາ ຜູ້ໃຊ້ເນາະ ຜູ້ໃຊ້ໃນທີ່ນີ້ກໍຈະລວມເຖິງເຈົ້າຂອງລະບົບຫັ້ນ ເຈົ້າຂອງທຸລະກິດເນາະ. ຕໍ່ທີມພັດທະນາກໍແນ່ນອນວ່າທີມຮູ້ເປົ້າໝາຍວ່າເຮົາຊິພັດທະນາອີ່ຫຍັງແດ່ ແລ້ວກະຮູ້ຂອບເຂດຂອງການພັດທະນາວ່າເຮົາຊິພັດທະນາອີ່ຫຍັງແດ່ຫັ້ນ. ສອງມາກໍຈະເປັນຕົວກາງໃນການ ເປັນເຄື່ອງມືແຫຼະໃນການສື່ສານວ່າໃນທີມຫັ້ນໃຫ້ສາມາດເຂົ້າໃຈຈຸດປະສົງເປັນອັນໜຶ່ງອັນດຽວກັນໄດ້ ໂດຍຜ່ານໂຕທັງ IA ທັງ User Flow ນີ້ເປັນຕົວກາງ. ເຊິ່ງແນ່ນອນກ່ອນທີ່ເຮົາຈະພັດທະນາກໍຈະເປັນການນຳສະເໜີຫຍັງກ່ອນທີ່ຈະພັດທະນາຢູ່ແລ້ວເນາະ ແຕ່ວ່າຕົວນີ້ ຖ້າມີຕົວນີ້ມາ ມັນກໍຈະເປັນຕົວເຄື່ອງມື ຫຼືວ່າເປັນໂນ້ດເພື່ອບັນທຶກວ່າເຮົາຈະຕ້ອງເຮັດຫຍັງແດ່ຢູ່ໃນລະບົບນັ້ນໆ. ຕໍ່ຜູ້ໃຊ້ເນາະ ຕໍ່ຜູ້ໃຊ້ກໍແນ່ນອນຕາມທີ່ເຄີຍເກີ່ນມາ ກໍຈະເປັນສະດວກໃນການນຳໃຊ້ຂອງເຂົາເຈົ້າຫັ້ນແຫຼະ ສາມາດໄປເຖິງເປົ້າໝາຍຂອງເຂົາເຈົ້າໄດ້ໄວ. ສອງມາກໍລົດຄວາມຊັບຊ້ອນຂອງການຊອກຫາຂໍ້ມູນ. ສາມມາກໍເພີ່ມຄວາມເພິ່ງພໍໃຈ ແລ້ວກໍເຂົາເຈົ້າກໍຢາກກັບໄປໃຊ້ລະບົບນັ້ນອີກ. ແລະ ບັດນີ້ຕໍ່ກັບເຈົ້າຂອງລະບົບກໍອາດຈະເພີ່ມຍອດຂາຍເນາະ ຫຼືວ່າເພີ່ມຖານລູກຄ້າ ຖ້າຫາກວ່າເຮົາອອກແບບດີ ສາມາດດຶງເຂົາເຈົ້າຢູ່ໃນເວັບໄຊ ຫຼືວ່າຢູ່ໃນອັນລະບົບຂອງເຮົາຫັ້ນໄດ້ດົນເນາະ. ສອງມາກໍຈະມີເຄື່ອງມືທີ່ອຳນວຍຄວາມສະດວກ ບໍ່ວ່າຈະເປັນເລື່ອງຂອງການຈັດການຂໍ້ມູນ ເຄື່ອງມືໃນການນຳສະເໜີຕົວເອງ ຫຼືວ່ານຳສະເໜີສິນຄ້າ product ຕ່າງໆ ໃນການຂາຍ ໂດຍທີ່ບໍ່ຈຳເປັນຕ້ອງໄປໂຄສະນາ ຫຼືວ່າໄປເປີດໜ້າຮ້ານແບບໄປເຊົ່າສະຖານທີ່ເປີດໜ້າຮ້ານເນາະ ກໍຄືພວກອັນນ່າ e-commerce ອີ່ຫຍັງທົ່ວໆໄປຫັ້ນແຫຼະ ທີ່ເຮົາເຫັນປັດຈຸບັນເນາະ. ກໍທີ່ຈິງກໍບໍ່ໄດ້ມີຫຍັງຫຼາຍເນາະ ກໍຊິມີປະມານນີ້ທີ່ຈະເອົາມາແຊໃຫ້ເບິ່ງວ່າໂປຣເຊສຕ່າງໆ ໃນການເຮັດ IA user flow ຕ່າງໆ ໃນການພັດທະນາຫັ້ນ. ແຕ່ວ່າເວລາອາດຈະຍັງຢູ່ເນາະ ດຽວເຮົາຈະກັບມາໂຕ IA ໂຕນີ້ ຕົວຢ່າງຂອງອັນນັ້ນ ຂອງເວັບໄຊໂຕນີ້ເນາະ ດຽວຈະເຂົ້າມາໂຕການເຮັດ user flow ຂອງໂຕ back office ນີ້ກໍໄດ້ back office ໃນການເພີ່ມໂຕອັນນ່າ news type ນີ້ເນາະ. ດຽວຈະຂໍເປີດໂປຣແກຣມໂຕ Whimsical ນະ. ຂຶ້ນມາ. ຕົວເຄື່ອງມືຕ້າຍໃຊ້ຕົວໃດເຮັດຕົວນັ້ນ? ດຽວກຳລັງເປີດ. ເປັນຂອງ Mind Map ເລີຍຫວາ? ຕົວນີ້ຈະເປັນຂອງ Whimsical ເນາະ ທີ່ເຮົາໃຊ້ ໂຕ Whimsical ຈະ ອັນນີ້ກະບໍ່ແນ່ໃຈວ່າມີຄົນເຄີຍໃຊ້ບໍ່ເນາະ ມັນມີ AI ໃນໂຕເນາະ ເຊິ່ງອັນນີ້ຈະມາແນະນຳໂຕຟີເຈີນີ້ເລັກຄ່າວໆເນາະ. ສົມມຸດວ່າເຮົາຢາກໄດ້ Mind Map ຫຼືວ່າ Mind Map ຫັ້ນແຫຼະ Mind Map ຂອງເວັບໄຊເນາະ ຄອມພານີເວັບໄຊ ເຮົາແຄ່ຂຽນສ່ຳນີ້ເນາະ ແລ້ວກະເຮົາກະມາກົດໂຕ Generate ນີ້ ມັນຈະເຈນພວກອັນນ່າ ເມນູຫຍັງຕ່າງໆໃຫ້ເຮົາ ໂດຍທີ່ເປັນການ brainstorming ໃຫ້ເຮົາເລີຍ. ນີ້ຈະເປັນຕົວຊ່ວຍອັນໜຶ່ງທີ່ເຮົາມັກໃນຕົວ Whimsical ນີ້. ຈັດໂຄງໄວ້ໃຫ້. ແມ່ນລະ ນອກຈາກນັ້ນມັນກໍຍັງຊັບພອດພາສາໄທເນາະ ພາສາລາວກໍໄດ້ຢູ່ ແຕ່ວ່າບໍ່ຄ່ອຍແນະນຳປານໃດ ມັນແປບໍ່ຖືກ. ເວັບໄຊ ແຕ່ພິມ ອາດຈະໄປແປຢູ່ Google Translate ແລ້ວເອົາມາຂຽນໃສ່ເນາະ ມັນຈັ່ງຖືກ. ຈະຂຽນຜິດ ມັນກໍເລີຍເຈນອອກມາໃຫ້ຜິດ. ແຕ່ສ່ວນໃຫຍ່ກໍພາສາອັງກິດອະ ດີກວ່າ. ອັນນີ້ຈະເປັນຟີເຈີທີ່ເຮົາມັກໃນຕົວ Whimsical ແລ້ວກໍມັນຄ່ອນຂ້າງຕອບໂຈດຫຼາຍອັນເນາະ ທັງເຊັດ ເຮັດພວກ Mind Map ເຮັດພວກ User Flow ຕ່າງໆ ເຮັດພວກ Wireframe ເນາະ ກໍຈະມີພວກວິດີໂອຫຍັງໃຫ້ໄດ້ເລີຍ ມີ Fill ທີ່ເຮົາຈະມີ Fill ຕ່າງໆ ຫຼືວ່າ Element ຕ່າງໆ ທີ່ໃຫ້ເຮົາເລີຍ ບໍ່ຈຳເປັນຕ້ອງໄປເຮັດໃໝ່ ຄືເຮົາຈະໄດ້ຮູບ ເອົາຮູບມາແປະເລີຍຊີ້ນະ ຫຼືວ່າເປັນ Cover ເນາະ. ເຮັດ Wireframe ໄດ້ເລີຍຕົວນີ້. ແມ່ນ ເຮັດ Wireframe ແລ້ວກະລິງກັນໄດ້ເລີຍນະ. ສົມມຸດເປັນ Button ເນາະ Button ກະຂຽນເປັນ Outline ບໍ ຫຼືວ່າເປັນ Fill ຕ່າງໆເນາະ ກະສາມາດເຮັດໄດ້ເລີຍເນາະ ເປັນສີເປັນຫຍັງ ແຕ່ວ່າສີມັນຄ່ອນຂ້າງຈຳກັດເນາະ ແຕ່ກະບໍ່ເປັນຫຍັງດອກ Wireframe ແລ້ວກະພວກ ມີຫຼາຍ ພວກ Drop Down ພວກ Checkbox ອີ່ຫຍັງກະມີໃຫ້ໝົດເນາະ ບໍ່ຈຳເປັນຕ້ອງໄປແຕ້ມເອງ Map ອີ່ຫຍັງກະມີໃຫ້ Text Area ມີໃຫ້ໝົດເນາະ. ໂອເຄ ໃຜທີ່ບໍ່ເຄີຍໃຊ້ກໍຈະມາລອງໃຊ້ໄດ້ເນາະ ຟຣີເລີຍ ມັນກໍໃຫ້ຫຼາຍໂປຣເຈັກຢູ່. ອ້າຍແມັກກີ້ເຄີຍໃຊ້ບໍ່ຕົວນີ້? ເຄີຍຫຼິ້ນ ແຕ່ຄືວ່າແຫຼະ ອ້າຍບໍ່ໄດ້ໃຊ້ຢູ່ນີ້. ອໍ. ເຄີຍສະໝັກ Account ໄວ້ຊື່ໆ. ທີ່ຈິງມັນມີຫຼາຍໂຕເນາະ ທີ່ເຮົາໃຊ້ ເລືອກໃຊ້ເລີຍ. ແມ່ນລະ. ແຮັບປີ້ວ່າຫຍັງ? ເຮົາຄິດວ່າໂປຣແກຣມນີ້ເໝາະກັບ iPad ເລີຍ ຖື iPad ໄປເຄື່ອງດຽວເຮັດໄດ້ເບິດເລີຍນີ້. ແມ່ນ ໆ ເວີກມາກ ເນາະ ຕ້ອງໄດ້ເບີກ iPad ແລ້ວບໍ? ກໍຄືຈົບຢູ່ໂປຣແກຣມນີ້ແລ້ວຈັ່ງໄປຕໍ່ Figma ນະ. ບໍ່ຕ້ອງໃຊ້ຫຼາຍອັນເນາະ. ໂອເຄ ດຽວກັບມາຕົວ User Flow ເຮົາ. ຕົວນີ້ເປັນຟັງຊັນທີ່ອະທິບາຍເມື່ອກີ້ເນາະ ການເຂົ້າໄປອ່ານໂຕເວັບ ໂຕຂ່າວສານຫັ້ນ. ດຽວຈະມາສ້າງໂຕໃໝ່. ດຽວເບິ່ງກ່ອນວ່າຊິເອົາໂຕໃດ. ຄືໃຕ້ອັນ ໂຕນີ້ໃຕ້ອະທິບາຍເນາະ ທີ່ຈິງມັນມີຫຼາຍເນາະ ແມ່ນບໍ່ ທີ່ User Flow ທີ່ເຮົາສ້າງແມ່ນບໍ່? ແລ້ວແຕ່ເຂົາເອີ້ນຫຍັງ ສະຖານະການໃນການ Scenario ເນາະ. ແມ່ນ Scenario ຂອງການໃຊ້ລະບົບແມ່ນບໍ່? ແມ່ນລະ. ແຕ່ຄວາມເປັນຈິງ ຄັນວ່າແມ່ນພວກລະບົບທຳມະດາແບບນີ້ນະ ເຮົາກໍບໍ່ຈຳເປັນເນາະ ທີ່ຈະຕ້ອງມາເຮັດພວກ User Flow ນະ ແຕ່ຄວາມເປັນຈິງນະ. ແຕ່ອັນນີ້ເຮົາຢາກໃຫ້ເຂົາອະທິບາຍເຂົ້າໃຈວ່າ ການເຮັດ User Flow ມັນເຮັດເທື່ອລະອີ່ຫຍັງຕາມ Scenario ທີ່ອ້າຍວ່າແຫຼະ ມັນຊິມີບໍລິບົດອີ່ຫຍັງແດ່ທີ່ຈະເກີດຂຶ້ນຢູ່ໃນເວັບໄຊ ຫຼືວ່າລະບົບເຮົາຫັ້ນ. ແມ່ນໆ ບາງເທື່ອ ຄືວ່າແຫຼະ ທີ່ຈິງມັນກໍສຳຄັນ ບາງເທື່ອ User ບໍ່ຮູ້ເດ້ວ່າການທີ່ເຈົ້າຍ່າງເຂົ້າໄປອອບຟິດຫັ້ນນະ ມັນບໍ່ແມ່ນລະບົບເນາະ. ແຕ່ຄືເຮົາຂຽນສະເຕັບອອກມາໃຫ້ເຂົາເຈົ້າເຂົ້າໃຈ ແມ່ນໆ ວ່າຕອນທີ່ເຈົ້າເລີ່ມໃຊ້ລະບົບແມ່ນຕອນໃດເນາະ. ໂອເຄ ຕໍ່ເລີຍ. ໄດ້ ດຽວຄືໂຕ Scenario ກ່ອນນະ ໂຕເວັບໄຊນີ້ມີຫຍັງອີກເນາະ. ການເພີ່ມເວັບໄຊເມື່ອກີ້ເນາະ. ທີ່ຈິງມັນຈະມີພວກອັນນີ້ກໍ ເປັນລົງທະບຽນບໍ່ ນີ້ກໍໄດ້ນະ ງ່າຍໆ. ໂອເຄ ເມມເບີເນາະ ເມມເບີ ສະມາຊິກ user want to register ໂອເຄ ດຽວກັອບປີ້ມາເລີຍເນາະ ກະຂຽນ ທີ່ຈິງເຮົາຂຽນເປັນເຕັກກ່ອນກໍໄດ້ ແລ້ວຈັ່ງມາແຕ້ມໂຟກໍໄດ້ເນາະ ຫຼືວ່າຄັນໃຜສະດວກເປັນແຕ້ມໂຟເລີຍກໍໄດ້ເນາະ. ຄັນເຮັດເປັນເຕັກກ່ອນມັນຊິສະດວກຢ່າງໜຶ່ງກໍຄືເຮົາບໍ່ຈຳເປັນຕ້ອງມາລົບໂຟແຕ້ມໃໝ່. ຍົກຕົວຢ່າງເປັນເຕັກ ໂອເຄ ຂັ້ນຕອນທຳອິດເນາະ visit website ໂອເຄ click on form enter submit ເຮົາອາດຈະເພີ່ມເງື່ອນໄຂໄປ ຄັນຫາກວ່າເອກະສານບໍ່ຄົບເນາະ ເອກະສານບໍ່ຄົບ ເງື່ອນໄຂອາດຈະບໍ່ຜ່ານ ບໍ່ສາມາດ submit ໄດ້. ກໍລະນີເອກະສານຄົບ ສາມາດ ໂອເຄ ຕົວນີ້ກໍລະນີບາງເວັບໄຊທີ່ມັນຈຳເປັນຕ້ອງໄດ້ຍື່ນເອກະສານໄປນຳເນາະ ເຊັ່ນວ່າພວກພາສປອດບໍ ພວກບັດປະຈຳໂຕຕ່າງໆເນາະ ອາດຈະເປັນເຄສປະມານນີ້ເນາະ. ຫຼັງຈາກທີ່ເຮົາຄິດວ່າມັນລະອຽດລະ ມັນໂປຣເຊສລະອຽດລະກະສາມາດມາແຕ້ມຕົວນີ້ໄດ້ຕື່ມເນາະ visit website click register ຕັ້ງ ແລ້ວກະ fill the form submit ກໍຈະມີເງື່ອນໄຂ ເກັບພາສາລາວຊະ. ທີນີ້ອາດຈະຂຽນພວກ error message ເຂົ້າໄປຕື່ມເນາະ ວ່າເປັນຫຍັງ. ກະດຽວຫຼັງຈາກນັ້ນກະຈັ່ງ ສຳລັບຕົວນີ້ມັນຈະມີລູກສອນເນາະ ແຕ່ມັນກະຕ້ອງໄດ້ໄປຄລິກໃໝ່ຕະຫຼອດ. ເຄື່ອງມືອາດຈະບໍ່ສຳຄັນປານໃດ ແຕ່ວ່າສາມາດເລືອກໃຊ້ໄດ້ ອາດຈະໄປໃຊ້ຢູ່ FigJam ກໍໄດ້ ໃຜຖະໜັດ ຫຼືຂຽນຢູ່ບອດກໍໄດ້ເນາະ. ແມ່ນ FigJam ໂອເຄ ອັນນີ້ກໍຂຽນແຍກໄປເນາະ. ໂອເຄ ອັນນີ້ອາດຈະກັບຄືນມາຢູ່ຟອມໃໝ່. ອາດຈະເປັນ N ເນາະ ກະອາດຈະເປັນລູບປະມານນີ້ແຫຼະ ຄັນວ່າບໍ່ຜ່ານກະໄປປ້ອນໃໝ່ ບໍ່ຜ່ານກະໄປປ້ອນໃໝ່ຊີ້ນະ ແລ້ວ ແລ້ວກະຖືວ່າສົມບູນຊີ້ນະ N ເນາະ ກະຈະເປັນໂຟລໂວຄ່າວໆ ທີ່ເຮົາເປັນຕົວກາງໃນການໄປສື່ສານກັບທີມ ບໍ່ວ່າຈະເປັນ ຄັນວ່າອົງກອນໃຫຍ່ໆ ຄື AIS ເນາະ ກະມີຫຼາຍຄົນເຮັດຊ່ວຍກັນຊີ້ນະ ກະເອົາຕົວນີ້ໄປລົມກັນວ່າ ອັນນ່າ ໂຟລໂວຕົວນີ້ໄປຊີ້ເດີ ຊີ້ນະ ກະຊິ ບໍ່ໄດ້ເຮັດນະຕິໄທ ຄວາມເປັນຈິງ ບໍ່ຄ່ອຍໄດ້ເຮັດ ມັນຕ້ອງເຮັດ ມັນຕ້ອງເຮັດ ແຕ່ວ່າສ່ວນໂຕເຮົາ ເຮົາຈະເຮັດຕະຫຼອດເນາະ ຄັນບໍ່ເຮັດລະຊິອອກແບບບໍ່ເປັນ ສ່ວນໂຕ ແຕ່ວ່າບໍ່ຮູ້ຜູ້ອື່ນເປັນບໍ່ ຕ້ອງໄດ້ເຮັດຕົວນີ້ ໃສ່ໂຟລໂວໃນຫົວ ໂຟລໂວໃນຫົວອັນຕະລາຍ ໄວເຟຣມກັນໃນຫົວແມ່ນບໍ່ ໃສ່ UI ເລີຍ ເປີດມາ UI ເລີຍ ໂອເຄ ຕົວນີ້ຈະເອົາຕົວຢ່າງທີ່ເຄີຍເຮັດມາເນາະ ຕົວນີ້ຈະເປັນເວັບໄຊຂອງສະມາຄົມເຂື່ອນທີ່ເຮັດ ອັນນີ້ເຄີຍກະເຮັດອາທິດກ່ອນນີ້ແຫຼະ ອັນນີ້ກະງານລວກ ງານດ່ວນ ກະເຈົ້າກະຈະເປັນພວກຕ້ອງໄດ້ຊັບມິດພວກເອກະສານຫຍັງໄປຫັ້ນແຫຼະ ພວກເມມເບີກັນເນາະ ຈະມີເຂົ້າມາລະບົບ ແລ້ວກະຈະມີຟອມໃຫ້ສະໝັກເນາະ ຊັບມິດໄປ ຄັນວ່າ ອັນນີ້ມັນຈະຕ້ອງໄດ້ຖ້າແອັບພູບເນາະ ຕ້ອງຖ້າແອັດມິນແອັບພູບເນາະ ຄັນວ່າແອັດມິນບໍ່ແອັບພູບ ກະຕ້ອງໄດ້ມາຟິວຟອມໃໝ່ ຕ້ອງໄດ້ຊັບມິດເອກະສານໃໝ່ ຄ່ອນຂ້າງຍັງເປັນແມນນວນຢູ່ ມັນເນື່ອງຈາກເວລາຈຳກັດ ກະເລີຍຕ້ອງໄດ້ເຮັດແບບນີ້ແມນນວນໄປກ່ອນ ຄັນແອັບພູບເນາະ ກະຊິມີເມວແຈ້ງໄປວ່າ ໂອເຄ ຈ່າຍເງິນ ມີລິງໃຫ້ຈ່າຍເງິນຫັ້ນແຫຼະ ເຂົ້າໄປໜ້າຈ່າຍເງິນເນາະ ແລ້ວກະມີສົ່ງຫຼັກຖານການໂອນຕ່າງໆຫັ້ນ ເຂົ້າໄປໃນລິງຫັ້ນ ແລ້ວກະຊັບມິດມາທາງແບັກອອບຟິດອີກ ອັນຍັງບໍ່ທັນຊັບມິດເທື່ອເນາະ ກະຈະຊິຈ່າຍເງິນກ່ອນ ແລ້ວກະຊິມີພວກສະເຕຕັສວ່າຍັງເປັນເພັນດິງໃນການກວດສອບເອກະສານການຈ່າຍເງິນຫັ້ນ ຫຼັງຈາກຄັນວ່າ ໂອເຄ ຄັນຜ່ານກະຖືວ່າເປັນເມມເບີ 100% ຄັນວ່າການຈ່າຍເງິນມີບັນຫາ ກະຈະໃຫ້ທາງເທີດປາຕີ້ເຂົ້າມາ ແລ້ວກະຄືແບບມີເມວແຈ້ງໄປ ແລ້ວກະຈະມີພວກສະຕາຟໄປຄອນເນັກ ໄປຄອນແທັກອີກຕ່າງຫາກເນາະ ອັນນີ້ຈະເປັນໂຟລໂວທີ່ມັນຄ່ອນຂ້າງຈຳກັດເລື່ອງເວລາເນາະ ເວລາກະມີສ່ວນໃນການດີໄຊແຫຼະ ຄືເຮົາສາມາດ ເຮົາເຮັດລະບົບແບບເວີວັງໄດ້ ແຕ່ວ່າຕ້ອງໄດ້ອີງໃສ່ປັດໄຈແວດລ້ອມ ໜຶ່ງແມ່ນເວລາ ສອງແມ່ນຊັບພະຍາກອນ ໂດຍສະເພາະແມ່ນທີມພັດທະນາເຮົາວ່າເຮົາເຮັດໄດ້ບໍ່ນະ ອັນນີ້ກະເປັນອີກເລື່ອງໜຶ່ງທີ່ຈະຕ້ອງໄດ້ຄຳນຶງ ຍັງມີເວລາຜ່ານໂຟລໂວນຳບໍ່? ເວລາ ແມ່ນໆ ຕ້ອງໄດ້ເອົາໂຟລໂວຕົວນີ້ໄປຜ່ານ ຄືສັງເກດເຫັນວ່າສອງໂຟລໂວເນາະ ເຊິ່ງມັນເປັນຟັງຊັນດຽວກັນ ອັນນີ້ເປັນຟັງຊັນທີ່ແບບໂອໂຕ້ເລີຍນີ້ ບໍ່ຕ້ອງໃຊ້ຄົນທາງລຸ່ມເນາະ ແຕ່ວ່າເລື່ອງນີ້ຍັງໄດ້ໃຊ້ຄົນກວດຢູ່ ຕ້ອງມີສອງໂຟລໂວໄປໃຫ້ເຂົາເຈົ້າເລືອກ ເຂົາເຈົ້າກະເລີຍເອົາໂຟລໂວທາງເທິງນີ້ກ່ອນຊະ ອີງຕາມເວລາໃຫ້ມັນທັນເປີດໂຕຊີ້ນະ ມັນຈະເປັນຈັ່ງຊັ້ນ ແຕ່ວ່າໃນທັງນີ້ທັງນັ້ນເນາະ ໂຕທີ່ເຮົາໄດ້ດີໄຊມານີ້ ເຮົາເຜື່ອໄວ້ແລ້ວວ່າເຮົາຈະມາຊັບພອດໂຕນີ້ໃນອະນາຄົດ ຊັບພອດໂຕທີ່ມັນເປັນໂອໂຕເມຊັນໃນອະນາຄົດຢູ່ແລ້ວ ເຊິ່ງໂຕນີ້ກະຕ້ອງໄດ້ລົມກັບທີມເດຟຫັ້ນແຫຼະວ່າ ເຮົາດີໄຊນີ້ຢູ່ແຕ່ຕົ້ນນະ ເຮົາເຮັດຟັງຊັນແບບນີ້ຢູ່ ແຕ່ວ່າອະນາຄົດເຮົາຈະເອົາຟັງຊັນໂຕນີ້ເຂົ້າມາ ເຮົາຊິວາງໂຄງລະບົບແນວໃດໃຫ້ມັນຊັບພອດໂຕນີ້ນະ ໂຕນີ້ກະໄດ້ເປັນການວາງແຜນແບບເລັ່ງໆນຳກັນເນາະ ນີ້ຈະເປັນເຄສທີ່ຕົວຈິງແຫຼະ ໃໝ່ໆມາດໆ ທີ່ຫາກະເຮັດ ກະຄືໂຟລໂວໂຕນີ້ຕ້າຍແປງຈາກອັນ IA ທີ່ຢູ່ຂ້າງໆແມ່ນບໍ່? ມັນເຫັນເມື່ອກີ້ແບບໆ ຂ້າງໆ ໂອເຄ ມັນຈະມີລະບົບເກົ່າເນາະ ຄືເລັນເວັບໄຊເນາະ ມັນຈະມີແຄ່ແບບພວກເວັບໂພທໍທຳມະດາ ເຮົາຈະເອົາຕົວເກົ່າມາກ່ອນ ມາວາງກ່ອນເນາະ ແລ້ວເຮົາຈະມາເອົາຕົວໃໝ່ ນິວເວັບໄຊນີ້ເຂົ້າມາ ຄັນສົມມຸດວ່າເປັນເມມເບີແລ້ວມັນຊິໄດ້ຫຍັງຫັ້ນນະ ເຂົ້າມາມີຈັດລຽງເອກະສານໃໝ່ຊື່ໆ ກະເພີ່ມແຄ່ພວກນີ້ຊື່ໆນະ ພວກຟີເຈີສອງສາມອັນ ແຕ່ວ່າຢາກໃຫ້ທີມເຫັນພາບຊື່ໆວ່າ ເຮົາຈະມີອັນນີ້ມາເພີ່ມເດີ ໂດຍທີ່ຍັງຄົງຕົວເກົ່າໄວ້ຢູ່ ກັບຕົວທີ່ເປັນແບັກອອບຟິດເດ ຕ້າຍໄດ້ມາເຮັດໃຫ້ເຂົາເຈົ້າໃໝ່ບໍ່ ຫຼືວ່າເອົາເຄສອັນຕົວຈິງເລີຍ ຄືປັດຈຸບັນນີ້ນະ ຫຼືວ່າເຂົາເຈົ້າເອົາເທັມເພດ? ຕົວນີ້ເຮັດໃໝ່ເນາະ ນີ້ເຮົາເຮັດໃຫ້ເຂົາເຈົ້າແຫຼະ ເຮັດໃໝ່ເລີຍ ກະເຮັດຕົວ IA ມາຄ່າວໆນີ້ແຫຼະ ເຮັດໃໝ່ເລີຍ ໂອ້ ມັນຊິມີຈັດການຫຍັງແດ່. ເຮົາກໍມີແຄ່ມາວາງສ່ຳນີ້ເນາະ ແຕ່ວ່າເຮົາຊິໄປເບິ່ງອັນນ່າ ພວກຂໍ້ມູນນີ້ຄືນໃໝ່ອີກລະອຽດອີກເທື່ອໜຶ່ງ. ທີ່ຈິງມັນດ່ວນແຫຼະ ກໍບໍ່ເລີຍເຮັດຕົວ user ກໍເລີຍໄປໃສ່ UI ເລີຍ ເພາະມັນກໍເປັນເບສິກຫັ້ນນະ. ໂອເຄ ເຫັນສະໄລໃຕ້ມີຕົວໜຶ່ງເດ້ ຕົວທີ່ໃຕ້ອະທິບາຍວ່າ useful ນະ ລອງແບັກໄປສະໄລເບິ່ງ. ສະໄລ useful ເນາະ. ອັນ ມີໃຜຢາກຖາມຕົວອັນເຄື່ອງມືຕົວນີ້ບໍ່? ທີ່ຈິງກະ ໂອ້ໂຫ ຄັກຢູ່ເດ້ເນາະ. ແມ່ນ. ອ້າຍກໍບໍ່ເຄີຍໄປຫຼິ້ນ. Useful ເນາະ. Whimsical ທົດລອງ useful. ນັ້ນແຫຼະ ກະ useful ນີ້ກະ ມັນນອກເໜືອຈາກການເພີ່ມຟັງຊັນໄດ້ ແລ້ວກະມັນຈະຕ້ອງກ່ຽວພັນກັບຕົວທີ່ເຮົາຈະພັດທະນາເທັກໂນໂລຢີໃໝ່ໆເຂົ້າໄປນຳໄດ້ເດ້. ເຊິ່ງອັນນີ້ເຮົາກະເຄີຍຮັບໂຈດມາເນາະວ່າ ປັດຈຸບັນນີ້ເຮົາມີລະບົບຫຼາຍໆອັນຢູ່ໃນອົງກອນນະ ຄືແບບມັນແຍກກັນເນາະ ແລ້ວເຮັດຈັ່ງໃດໃຫ້ເອົາລະບົບພວກຫຼາຍໆອັນນີ້ມາໂຮມເປັນ ERP ເຮົາເຄີຍຮັບໂຈດ ເຊິ່ງມັນກະເປັນໂຈດທີ່ຍາກຢູ່ ໃນການມາແບບເອົາລະບົບທີ່ມີຢູ່ແລ້ວ ແລ້ວກະເອົາລະບົບໃໝ່ທີ່ເຮົາຈະສ້າງໃໝ່ມາຮ່ວມກັນຫັ້ນນະ. ຄ່ອນຂ້າງຍາກ ເປັນໂຈດທີ່ຍາກຢູ່ ເຊິ່ງປັດຈຸບັນນີ້ກໍຍັງຄິດຢູ່ວ່າຊິເຮັດແນວໃດ. ທີ່ຈິງໃນມຸມດີໄຊເຮົາ ອ້າຍເບິ່ງກໍມັນຄືບໍ່ຊັບຊ້ອນ ແຕ່ໄປເຫັນເບື້ອງຫຼັງເນາະ. ແມ່ນ. ທີ່ຈິງພວກອ້າຍກໍມີຢູ່ລະບົບທີ່ພັດທະນາແລ້ວ ແລ້ວກໍຢາກເຮັດຕົວໜຶ່ງທີ່ມາເປັນ centralize ໃຫ້ຊີ້ ແລ້ວເອົາມາລວມກັນຊີ້ ບັດເວລາໄປເບິ່ງຫຼັງບ້ານ database ວ່າຊີ້ ຄືຊິງ່າຍຊີ້ນະ ໃນມຸມດີໄຊເຮົາຄິດແຄ່ເຊື່ອມກັນນະຊີ້ນະ ບໍ່ແມ່ນ ພໍຫຼັງບ້ານເຂົາເຈົ້າມາອະທິບາຍ ມັນຕ້ອງໄດ້ໄປຮື້ເລື່ອງ database ເນາະ. ແມ່ນລະ. ຊັບຊ້ອນ. ນີ້ແຫຼະຂໍ້ຈຳກັດຂອງ ເຮົາຕ້ອງຮູ້ຂໍ້ຈຳກັດຂອງກັນແລະກັນ ລະຫວ່າງ dev ແລະກະທາງດີໄຊ. ແມ່ນ ແລ້ວກະໂຕ useful ເນາະ ໂຕນີ້ກະໃຕ້ທ້ອງອາດຈະໝາຍເຖິງໂຕເລື່ອງທີ່ເປັນ CMS ເນາະ Content Management ແມ່ນບໍ່? ແມ່ນໆໆໆ. ເພາະເຄີຍມີຢູ່ ທີ່ຈິງເວັບໄຊ ອ້າຍກໍເຄີຍເຫັນຢູ່ເນາະ ເວັບໄຊທີ່ແບບວ່າເຮັດເປັນເວັບ landing ພຽວໆມາເລີຍ ບໍ່ມີ back office ໃຫ້. ໂດຍ. ຕົວຢ່າງວ່າເຈົ້າຢາກເພີ່ມ new ຊີ້ dev ເປັນຄົນເພີ່ມໃຫ້. ບໍ່ມີ content ບໍ່ມີ CMS ຕົວໜຶ່ງທີ່ເປັນ back ໃຫ້ເຂົາເຈົ້າໄປ manage ເອງຫັ້ນນະ. ເຊິ່ງຕົວນີ້ມັນກະເບສຕາມງົບປະມານນຳ ເຮົາຊິມາເອົາແຕ່ເຮົາຢ່າງດຽວ ອາດຈະບໍ່ ໄດ້ແຕ່ເວັບໄຊເນາະ ສົມມຸດໄດ້ແຕ່ ແມ່ນ ອາດຈະເບສຕາມງົບປະມານນຳ ແຕ່ຖ້າໃຫ້ສະເໜີລາຄາໄປເບື້ອງຕົ້ນ ເຮົາຄວນຈະເອົາຕົວນີ້ເຂົ້າໄປນຳຫັ້ນນະ. ກໍເປັນ option ອີກ option ໜຶ່ງກໍໄດ້ເນາະ. ກໍຈະບໍ່ເອົາ ກໍຖືວ່າບໍ່ໄດ້ສຳຄັນນີ້. IA ທີ່ຈິງຕົວນີ້ກໍເປັນສ່ວນໜຶ່ງຊື່ໆເນາະ ຄັນຊິເວົ້າ ມັນກໍຍັງບໍ່ຈົບເນາະ. ແມ່ນລະ. ຕ່າງແຕ່ວ່າຄືຈາກທີ່ຕ້າຍເຮັດເດ IA ພວກທີ່ເປັນ user flow ນີ້ ໃນການໄປຜ່ານກັບ user ຜ່ານກັບລູກຄ້ານະ ມີວິທີແນວໃດ ເວລາເຮົາໄປຜ່ານນຳເຂົາເຈົ້າ? ໃນການທີ່ເຮົາໄປຜ່ານສ່ວນໃຫຍ່ເນາະ ໜຶ່ງມາເຮົາກະແນ່ນອນຕ້ອງລືມຄືນສິ່ງທີ່ເຂົາເຈົ້າຕ້ອງເນາະ ແລ້ວເຮົາກະເອົາຕົວນັ້ນມາເປັນບັນຫາເນາະ ວ່າ ໂອເຄ ບັນຫານີ້ເຮົາໄດ້ສ້າງຟັງຊັນຕົວນີ້ມາ ຫຼືວ່າເຮົາອາດຈະເກີ່ນລວມກ່ອນກໍໄດ້ວ່າ ຟັງຊັນທີ່ເຮົາຈະພັດທະນາມີຫຍັງແດ່ ແລ້ວຟັງຊັນນັ້ນມັນຊ່ວຍແກ້ໄຂບັນຫາອີ່ຫຍັງໃຫ້ກັບເຂົາເຈົ້າຫັ້ນນະ. ຄືເຮົາກຳລັງເຮັດຕົວລະບົບໃຫ້ຄົນໄທຢູ່ເນາະ ປັດຈຸບັນ ກໍເປັນລະບົບຂອງການຈັດການພວກພະນັກງານທົ່ວໄປນີ້ແຫຼະ ເຊິ່ງຕົວນັ້ນມັນກະຄ່ອນຂ້າງວ່າທ້າທາຍ ເນື່ອງຈາກວ່າວັດທະນະທຳເຂົາເຈົ້າກັບເຮົາມັນຕ່າງກັນ. ໂຕ HR ຫວາ? ບໍ່ ບໍ່ ບໍ່. ບໍ່ແມ່ນຫວາ? ເຂົາເຈົ້າ ມັນເປັນລະບົບທີ່ແບບເອົາມາຈັດການພວກໂບນັດອີ່ຫຍັງຊື່ໆນະ. ເຂົາເຈົ້າຈະມີ third party ຕ່າງຫາກ ແລ້ວເຂົາເຈົ້າຊິມີແຄ່ import ຂໍ້ມູນເຂົ້າໄປໃນລະບົບຊື່ໆ ໃນລາຍອາທິດ ຫຼືວ່າລາຍເດືອນຊື່ໆ ແລ້ວກໍມາໃຫ້ມັນຄຳນວນພວກໂບນັດອີ່ຫຍັງຕ່າງໆໃຫ້ແຕ່ລະອາທິດ. ຕົວນັ້ນ ສິ່ງທີ່ເຮົານຳສະເໜີແລ້ວກໍຄືເຮົາຈະນຳສະເໜີພວກຟີເຈີກ່ອນເນາະ ຫຼືວ່າຟັງຊັນກ່ອນ ວ່າຄວນຈະມີຟັງຊັນໃດແດ່ ລວມເຖິງແພລດຟອມ ໜຶ່ງແມ່ນພວກເວັບພໍທໍເນາະ ສຳລັບເມມເບີ ສອງແມ່ນແບັກອອບຟິດ ມີສອງຢ່າງເນາະ ທີ່ເຮົາຈະນຳສະເໜີລາວ ແລ້ວກະ ເມັນຊັນເຂົ້າໄປລາຍລະອຽດວ່າ ໃນເວັບພໍທໍນີ້ມີຟີເຈີຫຍັງແດ່ ເຮັດຫຍັງໄດ້ແດ່ ແລ້ວກະແກ້ໄຂບັນຫາຕົວໃດແດ່ ແລ້ວແມ່ນແບັກອອບຟິດມາຊ່ວຍແກ້ໄຂບັນຫາ ແລ້ວກະຕອບໂຈດ ມີຄວາມສຳພັນຫຍັງກັບໂຕເວັບພໍທໍຫັ້ນ. ກະອະທິບາຍແບບໂຟລວມໆ ເຮົາຈະບໍ່ເອົາຢູເຊີໂຟໃຫ້ເຂົາເຈົ້າເບິ່ງ ເພາະວ່າເຂົາເຈົ້າບໍ່ເຂົ້າໃຈ ອາດຈະເອົາເປັນພວກອິນໂຟກຣາຟິກທີ່ມັນເຂົ້າໃຈງ່າຍໆ ໄປໃຫ້ເຂົາເຈົ້າເບິ່ງ. ຫຼືວ່າອີກວິທີໜຶ່ງກະເອົາໂປຣໂຕໄທເລີຍ ໂປຣໂຕໄທໄປໃຫ້ເຂົາເຈົ້າເບິ່ງ. UI ຫວາ? ແມ່ນ ເອົາ UI ໄປໃຫ້ເຂົາເຈົ້າເບິ່ງເລີຍ. ໂອ້ ແມ່ນ. ໂອເຄ. ແຕ່ກ່ອນຊິຮອດ UI ເຮົາກະເອົາໄວເຟຣມໃຫ້ເຂົາເຈົ້າເບິ່ງ. ເຮົາເຮັດໄວເຟຣມມາແບບລະອຽດ ຄ່ອນຂ້າງລະອຽດແລ້ວ ກະເອົາໄວເຟຣມໃຫ້ເຂົາເຈົ້າເບິ່ງກ່ອນ. ໂດຍສຳລັບ ໂອເຄ ໃນຄວາມເປັນຈິງແລ້ວກະຊິໃຫ້ມັນເປັນໂປຣເຊສຕາມໂຕທິດສະດີທີ່ເຂົາເຈົ້າໃຫ້ມາ ມັນກະຄ່ອນຂ້າງຍາກເລີຍ. ສະເຕັບບາຍສະເຕັບເນາະ. ແມ່ນ ແລ້ວເຮົາເຊື່ອວ່າຫຼາຍໆຄົນກະອາດຈະບໍ່ໄດ້ເຮັດຄົບທຸກຢ່າງ. ຂ້ອຍກະເຫັນດີນຳເລີຍອັນນີ້ ຖ້າມາເຮັດເບິດນີ້ ຂ້ອຍວ່າເວລາບໍ່ພໍແນ່ນອນ. ແມ່ນ. ໄປງົມເຮັດແຕ່ຊິຣີເສີດກະພໍແລ້ວແຫຼະຊິເນາະ. ແມ່ນ. ຕ້ອງໄດ້ເລັ່ງແຂ່ງກັບເວລາ. ແຕ່ທີ່ຈິງຂ້ອຍສົນໃຈໂຕໜຶ່ງນະ ຢູ່ໂຕຟຸດເຕີ. ດັກໄປໂຕຟຸດເຕີໄດ້ບໍ່? ທີ່ຈິງໂຕຂໍ້ມູນໄອ້ພວກເນີ້ຍ ຂ້ອຍຍັງບໍ່ຄ່ອຍຊຳນານໃນການຕັດສິນໃຈປານໃດ ວ່າຂ້ອຍຈະເອົາຂໍ້ມູນມາໃສ່ໂຕຟຸດເຕີນີ້ແນວໃດ. ຄ້າຍໆວ່າຂ້ອຍຊິວາງຂໍ້ມູນໂຕໃດໃສ່ຟຸດເຕີຊີ້ນະ. ຖ້າມັນເປັນຟັງຊັນທີ່ມັນເມນຢູ່ແລ້ວນະ ອັນນັ້ນຕັດສິນໃຈງ່າຍ, ແຕ່ຖ້າມັນເປັນຟັງຊັນຮອງລົງມານີ້ ຄ່ອນຂ້າງຕັດສິນໃຈຍາກສຳລັບຂ້ອຍ. ແນະນຳໄດ້ບໍ່ໂຕນີ້? ອັນນີ້ກະບໍ່ຮູ້ວ່າຖືກຜິດເນາະ ແຕ່ວ່າສ່ວນໂຕຄິດວ່າ ຕາມທີ່ເຂົ້າໃຈ ທີ່ເຄີຍສຶກສາມາແດ່ ແລ້ວກະເຄີຍເຮັດຜ່ານມາ ໂຕຟຸດເຕີນີ້ມັນຈະເປັນຕົວແທນຂອງພາບລວມຂອງເວັບໄຊ ເຊິ່ງແນ່ນອນມັນເປັນທຸກຢ່າງ ຫຼືວ່າທຸກໜ້າແຫຼະ ຄັນຊິວ່າແລ້ວກະທຸກໜ້າທີ່ມັນຈະມີຢູ່ໃນເວັບໄຊນະ ເຮົາຈະເອົາມາໃສ່ນີ້ ທຸກໜ້າໃນທີ່ນີ້ກະອາດຈະບໍ່ໄດ້ໝາຍຄວາມວ່າໜ້າຍ່ອຍໆລົງໄປເນາະ ອາດຈະໜ້າຫຼັກ ເຊັ່ນວ່າ ເອົາຍົກຕົວຢ່າງງ່າຍໆ ກະຄືນິວສ໌ເນາະ ນິວສ໌ແນ່ນອນມັນຈະມີພວກປະເພດຂອງນິວສ໌ຫັ້ນຍ່ອຍລົງໄປອີກ ກະເອົາແຄ່ຮອດປະເພດນັ້ນກະໄດ້ ບໍ່ຈຳເປັນຕ້ອງປະເພດນັ້ນແລ້ວຈະເຂົ້າໄປ ມັນຈະມີແນວໃດຫຍັງແດ່ ອາດຈະບໍ່ຮອດຂັ້ນນັ້ນເນາະ. ເວົ້າງ່າຍໆ ກະຄືເອົາພາບລວມ ຫຼືວ່າຟີເຈີທັງໝົດຢູ່ໃນເວັບໄຊເຂົ້າມາ ຫຼືວ່າຍົກຕົວຢ່າງງ່າຍໆ ອາດຈະມາເບິ່ງນີ້ກະໄດ້ ໂຕລາຊາດ້ານີ້ ລາຊາດ້າກະຈະມີພວກຂໍ້ມູນຕ່າງໆ ລວມເຖິງພວກເປເມັນເມທອດຫຍັງຕ່າງໆຫັ້ນແຫຼະ ທີ່ເຂົາເຈົ້າມີ ຄ້າຍໆແບບເປັນໂຕນຳສະເໜີພາບລວມຂອງເວັບໄຊເຂົາເຈົ້າຫັ້ນແຫຼະ. ອັນນີ້ຂ້ອຍກະເຄີຍເຮັດເນາະ ບາງອັນຫຼາຍກວ່ານີ້ ຫຼາຍແບບຫຼາຍແຮງຈົນແບບເລື່ອນອັນນີ້ກະຍັງບໍ່ພໍນະ ຟຸດເຕີນະ ເຮັດເຫັນໝົດເລີຍທັງເວັບໄຊ ເປັນຂອງອັນນ່າ ອີ່ຫຍັງ ຂອງອິນເດຍບໍ ຂອງອີ່ຫຍັງ ລືມລະ ແຕ່ວ່າໂຄດຫຼາຍເລີຍ ທີ່ເຂົາເຈົ້າເອົາມາໂຊນະ. ເຊິ່ງມັນກະບໍ່ຖືກບໍ່ຜິດ ມັນກະແລ້ວແຕ່ ຄືທີ່ເກີ່ນທີ່ບອກຫັ້ນແຫຼະເນາະ ກະຄືອັນນ່າ ຢູເຊີເຊັນທຣິກ ເອົາຢູເຊີເປັນໃຈກາງ ຢູເຊີໃນທີ່ນີ້ອາດຈະເປັນເຈົ້າຂອງໂປຣດັກຫັ້ນກະໄດ້. ໃຕ້ຄືພວກເມນູອັນນີ້ກັບໂຕໂກລບອລອັນເມນູນະ ໂຕຂໍ້ທີໜຶ່ງຫັ້ນນະ ໂດຍ ມັນເອົາມາໃສ່ນຳກັນເລີຍຫວາ? ຄວາມໝາຍວ່າເອົາໂຕໂກລບອລຫັ້ນມາໃສ່ຟຸດເຕີຫວາ? ໂກລບອລມັນກະຈະເຫັນແຕ່ໂຕຫຼັກເນາະ ອໍ ຄັນສົມມຸດ ໂຕຫຼັກ ແມ່ນໆໆ ບາງອັນມັນກະຈະມີດຣອບດາວລົງມາຊີ້ນະ ແຕ່ວ່າໃນໂຕໄຊແມັບ ຫຼືວ່າໂຕຟຸດເຕີນີ້ ມັນກະຈະມີຍ່ອຍລົງມາເລີຍໃຫ້ເຮົາເຫັນເລີຍ ໂດຍທີ່ບໍ່ຕ້ອງໄປເອົາເມົາສ໌ໄປຄລິກ. ກະເປັນສິ່ງທີ່ຢາກໃຫ້ຢູເຊີເຫັນຢູ່ໃນລະບົບເຮົາ ແມ່ນຊະເນາະ ຄັນຊິວ່າເນາະ ມາສະຫຼຸບນີ້ ມັນມີພວກໂຊຊຽວມີເດຍລິງບໍ ນັ້ນແດ່ນີ້. ແມ່ນ ແຕ່ກະ ອັນນີ້ກະເປັນອີກສາດໜຶ່ງເນາະ ຂອງ IA ທີ່ສຶກສາມາ ແຕ່ອີກສາດໜຶ່ງກະຄືມັນບໍ່ໄດ້ເວົ້າເລື່ອງນີ້ເລີຍ ບໍ່ໄດ້ເວົ້າເລື່ອງຂໍ້ມູນເປັນຈັ່ງໃດ ໄປມາຈັ່ງໃດເລີຍ ມັນຊິເວົ້າເປັນເລື່ອງຂອງຄວາມຮູ້ສຶກຂອງຄົນໄປເລີຍ. ເທົ່າທີ່ໄດ້ສຶກສາມາ ມັນຈະເວົ້າເລື່ອງຄວາມຮູ້ສຶກເລີຍ ໂອເຄ ເຂົ້າມາເວັບໄຊນີ້ມັນຮູ້ສຶກຈັ່ງໃດ ຮູ້ສຶກສະບາຍ ຮູ້ສຶກຢາກໃຊ້ ອີ່ຫຍັງປະມານນັ້ນ ແຕ່ວ່າເຮົາກະຍັງບໍ່ໄດ້ສຶກສາລົງເລິກໂຕນັ້ນ. ໄປຮອດຟຸດເຕີ ວ່າຊິເລື່ອນເປັນໜ້າ ວ່າຊິ ມັນກະແປກໆນະ ມີແຕ່ລິງ. ອາດຈະແປກ ແຕ່ວ່າມີ ມີຈິງ. ແມ່ນ. ໂດຍສະເພາະຂອງ Microsoft ຫຼາຍໂພດ. ກໍຍັງວ່າບໍ່ແມ່ນກົດ drop down ອີກແມ່ນບໍ່? ມີລິ້ມທີ່ເປັນ collapse ອີກ ຊ້ອນກັນເປັນສາມສີ່ອັນ. ທີ່ຈິງເຮົາກໍໄດ້ສຶກສາມານິດໜຶ່ງຫັ້ນແຫຼະ ແຕ່ກໍເຫັນຫຼາຍ footer ເນາະ ມັນຕ່າງກັນ ແລະ ໃຫ້ຄວາມຮູ້ສຶກຕ່າງກັນ. ແລ້ວບັດນີ້ມັນຊິຍາກບ່ອນທີ່ວ່າ ເວລາ user ເຮົາຕັດສິນໃຈບໍ່ໄດ້ວ່າຢາກໄດ້ແບບໃດ ອັນນີ້ແຫຼະ ເຮົາຈະເຮັດຈັ່ງໃດວະ ຫຼືວ່າເຮົາຈະນຳສະເໜີແບບໃດ ຫຼືວ່າຂຶ້ນກັບເວັບນັ້ນເລີຍບໍ? User ຄ້າຍໆແບບເຂົາເຈົ້າບໍ່ຮູ້ວ່າເຂົາເຈົ້າຕ້ອງການຫຍັງຫັ້ນແຫຼະ. ແມ່ນໆ ແລ້ວແບບເຮົານຳສະເໜີໄອເດຍຂອງເຮົາໄປຫັ້ນນະ ວ່າ ເອີ ເນີ້ຍ ຄັນເຈົ້າເຮັດແບບນີ້ດີນະ ເຮັດແບບນີ້ດີນະ ອະທິບາຍແລ້ວ ແຕ່ເລືອກບໍ່ໄດ້ຈັກເທື່ອວ່າຊິເອົາແບບໃດ. ຂ້ອຍກໍເຈີຢູ່ບັນຫານີ້ ກໍຄືແບບ requirement ໃໝ່ມາຕະຫຼອດ ເຊິ່ງ ຖືກ ເຊິ່ງ requirement ໃໝ່ນັ້ນ ມັນ ເຂົາເຈົ້າແທບບໍ່ໄດ້ໃຊ້ຊ້ຳ ສິ່ງທີ່ເຮົາເຮັດໃຫ້ຫັ້ນນະ ຍັງບໍ່ເຄີຍໃຊ້ຊ້ຳ ແຕ່ວ່າ requirement ໃໝ່ມາລະ. ສິ່ງທີ່ຂ້ອຍຢາກແນະນຳກໍຄືໃຫ້ເຂົາເຈົ້າໃຊ້ກ່ອນ ບໍ່ຟ້າວແກ້. ແມ່ນ ຕ້ອງໄດ້ລອງໃຊ້ກ່ອນ ບາງເທື່ອເຂົາເຈົ້າບໍ່ໄດ້ລອງໃຊ້ ເຂົາເຈົ້າອາດຈະບໍ່ຮູ້ຄືກັນ. ກັບຕັດ option ໃນການໃຫ້ເຂົາເຈົ້າເລືອກຫັ້ນນ້ອຍລົງ. ແມ່ນ. ແຮັບປີ້ຈັກອັນ ຫ້າອັນວ່າ 10 ອັນ ແຮັບປີ້? ໂອ້ ກໍຫຼາຍຢູ່ນະ. ກໍຢ່າງວ່າເວລາມີຫຼາຍ option ເບິ່ງໃນມຸມເຮົາຄືກັນ ເຮົາກໍຍັງເລືອກຍາກຊີ້ນະ. ອັນແລກດີສຸດ. ອັນແລກຖືກ ອັນແລກດີສຸດ ສຸດທ້າຍ ອັນທີ່ເຮົາຄິດອອກມາແລ້ວເຮັດທຳອິດແມ່ນບໍ່? ອັນແລກດີສຸດ. ທີ່ຈິງເຂົ້າມານີ້ກະເປັນດີໄຊເນີໝົດແຫຼະເນາະ UX UI ແລ້ວກະເຮັດວຽກສາຍນີ້ເລີຍ ກະສາມາດເປີດໄມ ເປີດກ້ອງໄດ້ຍິ່ງດີເນາະ. ແມ່ນ ມາລົມກັນເດີ ຮູ້ຈັກກັນໄດ້ ວົງການແຫ່ງແຄບເຮົານີ້. ຫຼາຍບ່ອນກໍຫຼາຍແນວຄິດ. ນ້ອຍເກີນ ວ່າແຮັບປີ້ ເບິ່ງຈາກ participant ເຂົ້າມາແລ້ວກະແຄບເກີນ. ເຈັດຄົນນະ ໂຊກໂຊນ. ແຕ່ກໍບໍ່ເປັນຫຍັງ ເຮົາ ນີ້ແຫຼະ ຈຸດປະສົງກໍຄືເຮົາຢາກແລກປ່ຽນ. ທີ່ຈິງຄັນໄດ້ speaker ຫຼືຄົນທີ່ເຮັດວຽກຕ່າງບໍລິສັດຊີ້ນະ ມັນຍິ່ງດີເລີຍຊີ້ນະ. ມຸມມອງຕ່າງກັນ. ແມ່ນໆ ໃນການເຮັດ ໃນການດີໄຊແບບໃດຊີ້ ມັນກໍໄດ້ໄອເດຍນີ້ແຫຼະ. ແມ່ນ ມີເຈົ້າເດ ແລ້ວກະຟີ ຟີເປັນແນວໃດ? ຟັງມາຮອດນີ້. ກະໂອເຄ ກະໄດ້ຮຽນຮູ້ມຸມມອງໃໝ່ໆ ດຽວຈະໄປລອງໃຊ້ເບິ່ງ ເພາະວ່າຕອນນີ້ກຳລັງຮຽນ Python ຢູ່. ໂອ້ໂຫ ໂຫດ ຮຽນແຮັບປີ້ນີ້ ແຮັບປີ້. ໂອເຄ ແລ້ວກະຈະມີເຈົ້າເນາະ ເຈົ້າ ຮັລໂຫຼ. ໂດຍ ນຳກັນໄດ້ເດີ. ຖືວ່າ ກະ ເປັນການແຊທີ່ສຸດຍອດຫຼາຍ ໄດ້ຄວາມຮູ້ຫຼາຍເຕີບເນາະ. ແຕ່ເຊິ່ງອັນທີ່ອັນລາວໃຫ້ນຳສະເໜີມາທຸກຢ່າງກະ ທີ່ຈິງໂຟມັນກະຕ້ອງເປັນໄປຕາມນັ້ນນະແຫຼະ ແຕ່ກະຄືທີ່ລາວເວົ້າມາວ່າ ເລື່ອງເວລາກະມີສ່ວນເນາະ ເວລາໃນການກຽມໂປຣເຈັກອີ່ຫຍັງຕ່າງໆ. ໂດຍ ຖືແບບ ອາດຈະມີການແບບ ຄືສົມມຸດວ່າເນາະ ຣີເສີດມີຫຍັງລຽບຮ້ອຍແລ້ວ ບາງທີກະສ່ວນນັ້ນຂອງໄວເຟຣມກໍບໍ່ໄດ້ເຮັດເລີຍກໍມີຊີ້ນະ ຂ້າມໄປເຮັດ UI ເລີຍຊີ້ນະ ມັນກະມີຄືກັນ. ແມ່ນ. ກໍປະຈຳ ຈອຍກໍໄດ້ ກໍແລ້ວແຕ່ໂປຣເຈັກ. ແມ່ນໆໆ. ຮັລໂຫຼ ໄປ ຮັລໂຫຼ ຈະໄດ້ຢູ່ ໂອ້ ເປີດກ້ອງໄດ້ຢູ່. ຮູ້ຈັກວ່າມີຫົວຂໍ້ໂຕ Design System ເນາະ ຕໍ່ໄປແມ່ນບໍ່? ຕໍ່ໄປຈະເປັນ Wireframe ກ່ອນ. ອໍ System. ກະອັນນີ້ເຮົາເປັນຄົນຖາມເນາະ ບໍ່ແນ່ໃຈວ່າທາງ AIF ມີ Design System ເປັນຂອງອັນນັ້ນເອງບໍ່? ທີ່ຈິງມີຢູ່ ແຕ່ແຕ່ລະຄົນກໍດີໄຊເປັນແຕ່ລະໂປຣເຈັກໄປຊີ້ນະ. ກ່ອນທີ່ວ່າຈະບໍ່ໄດ້ມີຕົວກາງໄວ້ ແຕ່ລະໂປຣເຈັກເຂົາເຈົ້າຢາກໃຫ້ມັນ ຢູນິກເນາະ ຢູນິກ. ຊິວ່າຈັ່ງໃດວະ ຢູນິກຂອງໂປຣເຈັກໃຜມັນນະ. ຄັນຊິເບິ່ງອັນນັ້ນເນາະ ແຕ່ກໍຄືຄຸມຊິສເຕັມຂອງແຕ່ລະບົບໄປເລີຍຊີ້ນະ. ຢູ່ບໍລິສັດເຮົາຫັ້ນນະ ພະຍາຍາມດີໄຊຊິສເຕັມເປັນຂອງບໍລິສັດເອງ. ທຸກອັນເຮົາໃຊ້ແບບເກົ່າເລີຍ ເຮົາບໍ່ຢາກປ່ຽນໃໝ່. ແມ່ນ ໜຶ່ງມາມັນກໍງ່າຍເດຟຫັ້ນນະ ສອງມາເຮົາກໍບໍ່ຕ້ອງຈຳໄປເຮັດດີໄຊຊິສເຕັມໃໝ່ທຸກອັນ. ແຕ່ວ່າກໍລະນີໃນບໍລິສັດເນາະ ແຕ່ວ່າຟຣີແລນແນ່ນອນຕ້ອງໄດ້ເຮັດໃໝ່ຕະຫຼອດ. ອັນນັ້ນ ແມ່ນໆໆ ເພາະຢູ່ນີ້ ຄືທີ່ຈິງຄັນສົມມຸດວ່າເຮົາໃຊ້ອັນດຽວ ອັນອີກຢ່າງກໍຄືມັນເປັນຂໍ້ຈຳກັດອັນໜຶ່ງ ບາງທີແບບວ່າ ທີມມີໄອເດຍຊີ້ນະ ນີ້ຄືຢູ່ກໍແຮັບປີ້ຊີ້ ອ້າຍເຫັນໄອເດຍເຂົາເຈົ້າມາ ແລ້ວສົມມຸດອ້າຍໄປເຮັດຊິສເຕັມຄອບ ສະແດງວ່າເຂົາເຈົ້າບໍ່ໄດ້ດີໄຊອັນໃໝ່ເລີຍ ແຄ່ດຶງຄອມໂພເນັນເຮົາມາໃຊ້ຊີ້ ມັນກໍເປັນການຈຳກັດໄອເດຍຕົວໃດຕົວໜຶ່ງຊີ້ ແລ້ວມັນຈະເຮັດໃຫ້ດີໄຊໜ້າເບື່ອ ອັນນີ້ອ້າຍເວົ້າຕົງໆເລີຍ ແຕ່ມັນອາດຈະດີກັບເດຟເນາະ ເດຟຄືເຂົາເຈົ້າໃຊ້ໂຄລນໂປຣເຈັກມາເລີຍຊີ້. ແມ່ນ. ໂອ້ ເດຟນີ້ດີໃຈແຮງພຸ້ນແຫຼະ. ດີໃຈແຮງໃຊ່ໄໝ? ແຕ່ບໍ່ເປັນຫຍັງ ກໍທີ່ຈິງອ້າຍກໍພະຍາຍາມຢູ່ ເຮົາກໍຢາກເຮັດຊິສເຕັມຕົວໜຶ່ງທີ່ມາຄອບໄວ້ຫັ້ນແຫຼະ ແຕ່ກໍເບິ່ງຕົວຈິງ ບາງໂປຣເຈັກມັນບໍ່ແມ່ນຂອງເຮົາ. ເອົາ ເອົາ ມາ ມາ ມາ. ບໍ່ເປັນຫຍັງ ເພາະວ່າບໍ່ຢາກຕີກັບເດຟ. ບໍ່ຢາກຕີກັບເດຟອີກ ເຄີຍແລ້ວຫວາ? ຕ້ອງລອງຈັກຄັ້ງ. ກວ່າເວັບບໍລິສັດຊິອອກໄປໄດ້ກະໜ້ອຍໜຶ່ງ ໜ້ອຍໜຶ່ງ. ເຮົາກໍ ອັນນີ້ກໍຂຶ້ນກັບໂປຣເຈັກແຫຼະ. ເຮົາກໍມີບັນຫາຢູ່ບາງເທື່ອນະ ກັບເວັບ ມັນບໍ່ຕົງກັນ. ສຳລັບເຮົານະ ເຮົາຈົນແບບຢາກໄປຂຽນ CSS ເອງນະ. ຮະ? ຢາກໄປຂຽນ CSS ເອງນະ ເພາະວ່າເຂົາເຈົ້າໃຊ້ແຕ່ເທັມ ເຂົາເຈົ້າໃຊ້ແຕ່ແບບເປັນອັນນ່າ ບູດສະແຕຣບບໍ ເປັນເທັມເພດ ເປັນອີ່ຫຍັງແບບສົມບູນແບບມາເລີຍນະ ກໍເລີຍແບບຄັນມືເລີຍ. ໂທນ ເຄີຍລົມກັບເດຟແລ້ວຫວາ? ອິນໄວເຂົາເຈົ້າເຂົ້າມາກໍໄດ້ເດ້. ມີຄວາມແນ່ໃຈ ກໍຄິດວ່າໜ້າຈະເປັນຄືກັນແຫຼະ. ບໍ່ ຄວາມໝາຍວ່າ ທີ່ຈິງອິນໄວເດຟອັນຂອງນ້ອງເຂົ້າມານຳ ລົມນຳກັນກໍໄດ້ເດ້. ອໍ. ເຂົ້າມາຮຽນຄໍນີ້ເບິ່ງເນາະ. ບໍ່ເປັນຫຍັງ ດຽວຕີກັນ. ເຂົ້າໃຈໃນມຸມ ທີ່ຈິງເຮົາກໍຕ້ອງລົມກັນແຫຼະ ບໍ່ແມ່ນວ່າເຮົາດີໄຊແລ້ວເຮົາເອົາແຕ່ໃຈເຮົາຊີ້ ກໍບາງເທື່ອກໍເຫັນໃຈເຂົາເຈົ້າ ແຕ່ວ່າບາງເທື່ອເຂົາເຈົ້າບໍ່ເຫັນໃຈເຮົາອັນນັ້ນເນາະ ເຮົາດີໄຊໃຫ້ແມ່ງໄປໃຊ້ເທັມເພດເສີຍ. ອັນນັ້ນຄ່ອນຂ້າງເລີຍນະ. ກຳມັດ. ເອົາ ຢູ່ບໍລິສັດກ່ອນ ສົມມຸດວ່າເດຟບໍ່ເຮັດຕາມ UI ນີ້ ກໍມີການແກ້ແນວໃດ? ຖາມໃຜກໍ ຖາມຂ້ອຍວ່າ? ຕາຍ. ແມ່ນ. ອໍ ເດຟບໍ່ເຮັດຕາມ UI ໃຊ່ປະ? ອອກແບບອີ່ຫຍັງໃຫ້ຄົບເບິດແຫຼະ ແຕ່ສຸດເຂົາບໍ່ເຮັດ. ກະທີ່ຈິງກະ ມັນກະມີຫຼາຍສິ່ງທີ່ເຂົາບໍ່ເຮັດເນາະ ແຕ່ວ່າບໍ່ໄດ້ໝາຍເຖິງວ່າບໍ່ເຮັດເບິດເລີຍ ແຄ່ແບບສົມມຸດວ່າ ໂລດດິ້ງ ບັດທອນຫຍັງຊີ້ນະ ທີ່ເຂົາເຈົ້າເອົາຕາມ ແຕ່ແຄ່ຕົວນັ້ນທີ່ເຂົາເຈົ້າຄ້ານໄປເຮັດນະ ຄ້ານໄປຂຽນນະ ເຂົາເຈົ້າກໍໄປໂຫຼດ ຫຼືວ່າໄປເຮັດເອົາໄລບຣາຣີມາແທນ ເຊິ່ງຕົວນັ້ນກະຕ້ອງເບິ່ງ ກະເບິ່ງຫັ້ນແຫຼະວ່າມັນຍອມຮັບໄດ້ບໍ່ ມັນເຂົ້າກັບທີມທີ່ເຮົາດີໄຊມາບໍ່ ຄັນວ່າບໍ່ໄດ້ແທ້ກໍຈຳເປັນວ່າຕ້ອງໄດ້ດີໄຊໃໝ່ ຕ້ອງໃຫ້ເຂົາເຈົ້າເຮັດໃໝ່. ໂອ້ໂຫ. ວ່າມັນພໍໄດ້ແລ້ວກໍແລ້ວໄປຊີ້ນະ. ໃນມຸມຕ້າຍເປັນ PM ເນາະ ແລະ ແມ່ນ ຕ້າຍໄປລົມເອງ ຫຼືໃຫ້ UX UI ເຂົາເຈົ້າ ເອີຍ ຕ້າຍເຮັດທັງສອງຫວາ? ແມ່ນໆ ທັງສອງ. ໜ້າຈະຄວບ ຄວບເລີຍ. ເພາະຄືຄຳຖາມຢູ່ ຄວາມໝາຍວ່າໄປລົມນຳເດຟແນວໃດ ວ່າເຈົ້າຕ້ອງເຮັດຕາມ UX UI ຊີ້ນະ ໃນມຸມທີ່ຕ້າຍເປັນ PM ຕ້າຍໄປເວົ້າເຂົາເຈົ້າແນວໃດ? ສ່ວນໃຫຍ່ແລ້ວເຮົາຈະເວົ້າຄວາມຕ້ອງການເປັນຫຼັກນະ ຄວາມຕ້ອງການກ່ອນ ແບບ user need ຫັ້ນນະເປັນຫຼັກ. ໃນສ່ວນຂອງອັນນ່າ ດີໄຊຫັ້ນ ເຮົາຈະຄ່ອນຂ້າງວ່າຮອງລົງມາ ກະເພາະວ່າສ່ວນຫຼາຍລະບົບທີ່ເຮົາເຮັດມັນຈະເປັນລະບົບ ບໍ່ໄດ້ເປັນລະບົບເປີດຫັ້ນນະ ມັນກະເລີຍແບບບໍ່ຄ່ອຍມີພວກເອຟເຟັກທາງດ້ານ ອໍ ໃຊ້ກັນພາຍໃນ ໃຊ້ກັນພາຍໃນເນາະ. ແມ່ນໆ ເຮົາກະເລີຍເນັ້ນພວກໂປຣເຊສ ຫຼືວ່າໂປຣເຊສເປັນຫຼັກຫັ້ນແຫຼະ ວ່າໂອເຄ ມັນເຮັດວຽກຖືກແລ້ວບໍ່ ຫຼືວ່າຫຍັງປະມານນັ້ນຫຼາຍກວ່າ. ແຕ່ສ່ວນເລື່ອງອັນນ່າ ໂອ້ລົມວ່າຕ້ອງເຮັດໃຫ້ຕາມ UX UI ນີ້ກະບໍ່ໄດ້ລົມ. ແຕ່ຮູ້ສຶກວ່າຄັນສົມມຸດວ່າໂປຣເຈັກນີ້ແມ່ນຢູ່ເປັນໂປຣເຈັກພາຍໃນຊີ້ ເຂົາກໍບໍ່ເຮັດ ບາງເທື່ອມີໂປຣເຈັກພາຍນອກ ເຂົາກໍຊິເປັນແບບວ່າຕິດນິໄສເລີຍບໍ່? ຮູ້ສຶກແບບນັ້ນບໍ່? ອັນນ່າ ເຮົາປ່ອຍໃຫ້ແຫຼະຊີ້. ອັນນີ້ກໍອາດຈະເປັນຄວາມໂຊກດີຂອງເຮົາເນາະ ທີ່ເດຟສ່ວນໃຫຍ່ເຂົາເຈົ້າເອົາຕາມ UI. ໂອ້ໂຫ. ກໍເລີຍຖືວ່າເປັນຄວາມໂຊກດີເຮົາ. ເຂົາເຈົ້າເອົາຕາມ ຫຼືເຂົາເຈົ້າຈົງໃຈຕາມ? ຄັນ ກໍດີໄປ. ແມ່ນ ກໍດີແຫຼະ. ກໍຍັງດີໄປ ຈຳໃຈຕາມກໍຢ່ານະ. ຄັນບໍ່ມີ ກໍຊິມີພວກໂລດດິ້ງ ພວກຫຍັງທີ່ມັນເປັນລາຍລະອຽດເລັກໆນ້ອຍໆຫັ້ນນະ ທີ່ເຮົາບໍ່ໄດ້ດີໄຊ ແມ່ນໆ ຄາດເຄື່ອນໄປນະ ເຂົາກໍຫາວ່າຊີ້ ພວກໄດອາລັອກບໍ່ ຫຍັງຊີ້ນະ. ຖ້າມັນເລັກໆນ້ອຍໆ ກໍ ກໍບໍ່ເປັນຫຍັງນະ ຈັ່ງຊີ້ນະ. ແບບຄັນເດບບໍ່ເຮັດຕາມ ກໍມີແຕ່ອ້າງວ່າ ເອີຍ ລູກຄ້າເຂົາຄອມເພລນມາເດີ ມັນຄືບໍ່ຄືຢູ່ໃນ UI. ວ່າ ດີເດ້ຫັ້ນ ຄືເຈົ້າເວົ້າ. ເປັນແພລດຟອມ ເປັນພັບບລິກນີ້ກໍຕ້ອງໄດ້ເປະເດ້ ພວກ ໂຍນໃຫ້ລູກຄ້າເລີຍ. ແມ່ນ. ຢາກຖຽງ ຖຽງກັບລູກຄ້າພຸ້ນ. ແຕ່ບາງຄົນກະເຄີຍເຈີຢູ່ໃດ໋ ບາງຄົນກະບໍ່ໄດ້ເລີຍ ບໍ່ໄດ້ຕາມເຮົາເລີຍຊີ້ນະ ມັນກະມີ ແຕ່ວ່າຍັງບໍ່ທັນຮູ້ວ່າຊິຈັດການແນວໃດ. ແບບນັ້ນຂາດສະກິວການເຮັດເປັນທີມແລ້ວ ຄັນວ່າບໍ່ໄດ້ຕາມເລີຍອະ. ເຮັດອະໄລ ບໍ່ທົນ. ບໍ່ຮູ້ເດ ກໍຕ້ອງລົມກັນເປັນຈິງເປັນຈັງແລ້ວແຫຼະ ຄັນວ່າຊັ້ນ. ແບບໃດ ຕົບໂຕະໃສ່ເລີຍຫວາ? ໂອ້ຍ ບໍ່ ເຮົາບໍ່ເປັນຄົນໃຈຮ້າຍຂະໜາດນັ້ນ. ເອົາຫວາ. ວິທີທີ່ເຄີຍເຮັດເນາະ ກະເຄີຍຢູ່ ເຮົາຈະເຮັດເວີກຊັອບ ວ່າສົມມຸດວ່າໃນແອັບໜຶ່ງຊີ້ນະ ຫຼືວ່າເວັບໃດເວັບໜຶ່ງ ມັນມີຄອມໂພເນັນຕົວໃດແດ່ ເຮົາຈະເຮັດເວີກຊັອບຕົວນັ້ນວ່າໃຫ້ເຂົາເຈົ້າກຽມຄອມໂພເນັນນັ້ນໄວ້ເລີຍ ແລະມາດຶງມາໃຊ້ເອົາຊີ້ນະ. ຄືບາງເທື່ອບັດທ່ອນສາມໜ້າກໍບໍ່ຄືກັນຈັກໜ້າຊີ້ນະ ບາງມີນະ ມັນບໍ່ໄດ້ ສີກໍບໍ່ຄືກັນຊີ້ນະ ມັນກໍເລີຍເຮັດ ບາງເທື່ອອາດຈະແກ້ໄຂໂດຍການເຮັດເວີກຊັອບມາວ່າຕ້ອງເປັນຈັ່ງຊີ້ເລີຍຊີ້ນະ. ທີ່ຈິງໂຕເຮັດດີໄຊຊິສເຕັມມາກໍໜ້າຈະສຳຄັນໂຕນີ້ເນາະ. ເຮົາເຮັດມີຊິສເຕັມໂຕໜຶ່ງ ແລ້ວກໍເອົາຄອມໂພເນັນໄປໃຫ້ເຂົາເຈົ້າເດບໄວ້ຖ້າ ເຮັດເປັນໄລບຣາຣີໃຫ້ອີກ ແຕ່ຖາມວ່າຊິເຮັດບໍ່ເນາະ? ອີກເລື່ອງໜຶ່ງ ອີກເລື່ອງໜຶ່ງ ເພາະກໍເປັນປະເດັນກັບ ຄືເລື່ອງໄອຄອນຄືກັນ ຫຼັງໆມາຄື UX UI ທີ່ຕ້ອງໄດ້ໄປໃຊ້ໄລບຣາຣີທີ່ເດບໃຊ້ ຄືໄປໂຫຼດມານີ້ ບາງເທື່ອເຂົາຄ້ານເອັກພອດໄປໃຊ້ແລ້ວເນາະ ຕ້ອງເປັນ ຄື Material Symbol ຊີ້ ອັນນີ້ເຂົ້າໃຈຢູ່ ກັບ Iconify ໄດ້ໂຕນີ້ ທີ່ມັນຄືທີ່ UI ເຮັດວຽກກັບຟຣອນເອັນນີ້ ຕ້ອງໄປໃຊ້ຢູ່ Iconify. Iconify ມັນກໍບໍ່ໄດ້ໃຊ້ງ່າຍຂະໜາດນັ້ນນະ ຊາເຮົາເຄີຍໃຊ້ ມັນກໍຄ່ອນຂ້າງຍາກ. ມັນມີຫຼາຍປະເທດແມ່ນບໍ່? ຕ້ອງໄດ້ບອກອີກວ່າເຮົາໃຊ້ໄທໃດ. ເຮົາໃຊ້ງ່າຍສຸດແມ່ນ Google ນີ້ແຫຼະ. ແມ່ນ Symbol ຂ້ອຍວ່າໃຊ້ງ່າຍສຸດລະ. Symbol ຫວາ? ແຖມເດບກໍດຶງມາໃຊ້ງ່າຍອີກ. ທັງສອງຝັ່ງເລີຍ ເສຍດາຍແຕ່ມັນໜ້ອຍ ໜ້ອຍກວ່າ Iconify. ຄັນໃຜບໍ່ເຂົ້າໃຈເລື່ອງນີ້ກໍອາດຈະຖາມໄດ້ເນາະ ວ່າດີໄຊຊິສເຕັມມັນຫຍັງ ເກີ່ນໆໄວ້ກ່ອນ. ກໍໄດ້ມີຄົນຮຽນ Python ຄືຟີ ມີຫຍັງຖາມບໍ່ ຫຼືມີຫຍັງແນະນຳບໍ່? ອາດຈະສາຍອື່ນ ອາດຈະ ຍັງເທື່ອ ຍັງບໍ່ແອັດວານເທື່ອ. ເອົາຫວາ ໂອເຄເນາະ ທີ່ຈິງກໍຝອຍໄປເລື້ອຍ ຄື ກໍແຕ່ລະຄົນກໍເຮັດວຽກສາຍນີ້ຊີ້ນະ ກໍລອງ ສາມາດມາລົມກັນໄດ້ເນາະ. ນ້ອງເພິ່ນໄປຮຽນ Python ແລ້ວບັດດຽວນີ້. ແມ່ນ ເຮັດໄປເບິດທຸກຢ່າງ ເຮົາບໍ່ແມ່ນຫຍັງ ເວົ້າຢອກ ເຮົາຕ້ອງກຽມ programming language skills ເພື່ອຈະໄປຮຽນຕໍ່. ໂອ້ໂຫ. ແມ່ນ ສະນັ້ນເຮົາຕ້ອງແຂງໃນເລື່ອງຂອງ Python ແລ້ວກໍພາສາ R ແບບ ໂອ້ຍ ຢາກຈະໄຫ້. ອັນນີ້ເຂົາເຈົ້າ request ມາວ່າຕ້ອງເປັນ Python. ແມ່ນ Python R C++. Data Analyze ຫວາ? ແມ່ນຫຍັງຫວາ? ແມ່ນ ໜ້າຈະໄປສາຍນັ້ນແຫຼະ ສາຍເລື່ອງ data ບໍ່? Scientific data ເດ້. ພາສາ R ຄຸ້ນໆຢູ່ ແມ່ນຕົວ R ແດງຫັ້ນຫວາ? R ດາວຫວາ? ບໍ່ແນ່ໃຈ ຕອນນີ້ເຮົາກຳລັງເຂົ້າ Python ເຮັດພວກອັນນັ້ນຫຍັງຫວາ Matplotlib ຫຍັງຫັ້ນນະ. ໂອເຄ ໃຜມີຫຍັງແລກປ່ຽນຕື່ມບໍ່ກ່ຽວກັບ IA ແລ້ວກະ User Flow? ທີ່ຈິງຕ້າຍອະທິບາຍມາກະປະມານນັ້ນແຫຼະ ໂປຣເຊສໃນການເຮັດວຽກທີ່ເຮັດປັດຈຸບັນເນາະ ເພາະບາງຄັ້ງກະ ໂຟລກໍຢູ່ໃນຫົວ ເພາະວ່າບາງເທື່ອເຮົາບໍ່ໄດ້ເອົາໄປຜ່ານ user ຫຼືແມ່ນຫຍັງຊີ້ ເຮົາກໍອາດຈະຂ້າມທາງ wireframe ແລ້ວໄປເຮັດ UI ເລີຍ. ແມ່ນ ເພາະບາງຄັ້ງເວລາເຮົາໄປ ເວລາມັນໜ້ອຍເດ້ເນາະ ເຮົາໄປພຣີເຊັນ UI ໃຫ້ເດບລົມກັນ ແລ້ວກະມັນອາດຈະໄວກວ່າຊີ້ນະ. ແຕ່ບາງຄັ້ງກໍບໍ່ຄວນຈະຂ້າມ IA ແລ້ວກະ user flow ຕົວນີ້ມັນສຳຄັນເນາະ. ແມ່ນໆ ຄືເຮົາ ຈະໄວກວ່າ ຈະໄວກວ່າຖ້າຄົນດີໄຊເປັນຄົນເຮັດ front end. ໄວຫວາ ແລ້ວກໍບໍ່ເຮັດ UI ເລີຍແມ່ນບໍ່? ແມ່ນ ໄວຫຼືເພີ່ມວຽກຫວາ? ອັນນີ້ກໍສົງໄສ ນັ່ງແກ້ບັກຢູ່ໝົດມື້. ໃຫ້ຟຣອນເອັນເຂົາເຈົ້າມີວຽກເຮັດແດ່. ຕອນແລກຂ້ອຍກໍຄິດຄືເຈົ້າຫັ້ນແຫຼະ ຫຼັງໆມາຂ້ອຍຂຽນຟຣອນເອັນເລີຍ ບໍ່ດີໄຊລະ ຂຽນໄປກ່ອນ. ວ່າແລ້ວ ອໍ ຕອນເຮັດໂປຣເຈັກຈົບກໍເຮັດແບບນັ້ນຄືກັນນະ ດີໄຊບໍ່ພໍໃດ ແຕ່ແບບໄປລຸຍເຮັດອັນນັ້ນເລີຍ. ດີໄຊ ຈາກທີ່ຕອນນັ້ນ 2 ອາທິດ ດຽວນີ້ເທົ່າໃດ? ແກ້ UI ທີ່ອັນ UX UI ຂຽນນັ້ນເດືອນໜຶ່ງແມ່ນບໍ່? ໜັກ ມັນກະແລ້ວແຕ່ບ່ອນເນາະ. ແມ່ນ ແຕ່ຖ້າເປັນອັນໂຄດຂອງເຮົາເອງທີ່ວ່າຂຽນເອງນະ ໃຊ້ເວລາແກ້ບໍ່ດົນນະ ແຕ່ຄັນໃຫ້ໄປແກ້ໂຄດຂອງຄົນອື່ນນີ້ ອ້າວ ບໍ່ຢາກຈະວ່າເລີຍ. ເວົ້າເລື່ອງໂຄດມາແລ້ວກໍມັນຊິມີພວກ clean architect ບໍ່ clean ຫຍັງຈັກຢ່າງ. ໂອ້ ເວົ້າເລື່ອງທີມຂອງຕ້າຍທອງຢູ່ຫັ້ນມີທີມຫຼາຍບໍ່? ກໍ ທີມຊອບແວເລີຍ. ດຽວນີ້ມີປະມານເຈັດແປດຄົນນີ້ແຫຼະ ສະເພາະຊອບແວ. ເຈັດແປດຄົນມີໃຜແດ່? ຄວາມໝາຍວ່າມີຕຳແໜ່ງຫຍັງແດ່ຫັ້ນ? ກໍມີ DevOps ຜູ້ໜຶ່ງ. ໂອ້ ມີ DevOps ພ້ອມຫວາ? ຄົນລາວນີ້ຫວາ? ແມ່ນໆ ຄົນລາວນີ້. ຫາຍາກນະເນຍ. ກະບັງຄັບໃຫ້ເປັນ. ບັງຄັບ. ອ້າວ ພີກໄປອີກ. ບັງຄັບອັນສາຍໃດ? ຄວາມໝາຍວ່າ backend ຫວາ ຫຼືບັງຄັບໃຜມາເປັນ DevOps? Backend ມາ backend ມາ. ເອົາ backend ແມ່ນບໍ່? ເຂົ້າໃຈໄດ້ backend ເປັນງ່າຍຢູ່. ເພາະວ່າມັນມີ full stack ສອງຄົນແລ້ວ ເຊິ່ງມັນກະບໍ່ຈຳເປັນທີ່ຈະຕ້ອງມີ backend ອີກຫັ້ນນະ ກໍເລີຍໂຍກມາເຮັດ DevOps. ມີ backend ມີ DevOps ມີ front end ແມ່ນບໍ່? Front end ແມ່ນ front end ຜູ້ໜຶ່ງ ສອງ UX UI ກະສອງ ແລ້ວກະທີ່ຈິງມີ IoT ນຳໄດ໋ ເພາະວ່າ IoT ຊິເນັ້ນໄປທາງຮາດແວຕື່ມ. ອໍ ບາງໂປຣເຈັກ ບາງອັນ ກໍເກືອບທຸກໂປຣເຈັກນັ້ນແຫຼະ ຢາກເອົາຮາດແວເຂົ້າມາ ເພາະວ່າຊອບແວມັນຮູ້ສຶກວ່າແບບຕະຫຼາດມັນເລີ່ມອີ່ມໂຕລະຢູ່ລາວນະ. ຮາດແວປະມານໃດ ຕາຍ ຄວາມໝາຍວ່າຮາດແວ? ຮາດແວຄືເນື່ອງຈາກວ່າ AA ເປັນບໍລິສັດພວກກໍ່ສ້າງ ພວກດີໄຊຕຶກອາຄານເນາະ ແລະ ເຮົາຈະເອົາໂປຣດັກທີ່ເຮົາຈະເຮັດ IoT ມາເປັນເຊີວິດ ເປັນໂປຣດັກ ຄືສະມາດໂຮມ ສະມາດອອບຟິດ ພວກອີ່ຫຍັງຕ່າງໆນະ ເຂົ້າມາໂດຍທີ່ກະມີພວກຊອບແວເຂົ້າໄປເປັນຕົວເສີມຫັ້ນນະ ກະຈະໄປເສີມໃນແພັກເກັດຂອງການດີໄຊ ຫຼືວ່າການກໍ່ສ້າງໃນໂປຣເຈັກຂອງສະຖາປັດເລີຍ. ເຮົາຈະແບບນຳກົ້ນບໍລິສັດໃຫຍ່ໄປເລີຍຫັ້ນນະ ເຮົາຈະບໍ່ຫາວຽກເອງ ແລ້ວເຮົາຈະນຳກົ້ນບໍລິສັດນັ້ນໄປເລີຍຫັ້ນນະ. ຄັນວ່າຊອບແວມັນຄ່ອນຂ້າງແບບ ມັນບໍ່ມີ ໜຶ່ງມາມັນບໍ່ມີຄົນໄປຫາໂປຣເຈັກ ສອງມາມັນຈະຄ່ອນຂ້າງວ່າຄູ່ແຂ່ງຫຼາຍຫັ້ນແຫຼະ ກໍເລີຍຢາກຈະລອງມາທາງນີ້ເບິ່ງ ແຕ່ກໍບໍ່ໄດ້ປະເນາະ ແຕ່ກໍບໍ່ໄດ້ປະ. ໃນເວລາທີ່ແອັດໄຊທີມເຂົ້າແຕ່ລະໂປຣເຈັກເດ ຄືແຕ່ລະຄົນເຂົ້າໝົດຫວາ ແຕ່ວ່າ ບໍ່ ກໍຄືທີ່ແຈ້ງແຫຼະ ມັນຈະມີ full stack ເນາະ ສອງຄົນ ມີ UX UI ສອງ ແລ້ວກໍມີ mobile app ສອງ ເຊິ່ງກະເວົ້າງ່າຍໆ ກໍຄືມີສອງທີມຫັ້ນແຫຼະ. ກໍແບ່ງກັນ ແຕ່ບາງເທື່ອກໍຄວບ ໂປຣເຈັກໜຶ່ງ ບາງເທື່ອຄວບ ໂປຣເຈັກເກີນກໍຄວບ. ອັນນັ້ນປົກກະຕິ ອັນຄວບໂປຣເຈັກອະ ແຕ່ full stack ນີ້ໂມບາຍນຳແມ່ນບໍ່? ຟູເລີຍເນາະ. ແມ່ນ ບາງເທື່ອນີ້ເປັນລາວເຄົາເຈີລະ ບາງເທື່ອກໍໄປໂມບາຍໄດ້ full stack ນີ້ ມີແຕ່ DevOps ຫັ້ນຈະຢູ່ນຳທຸກໂປຣເຈັກເລີຍ ຈະຄອນຟິກ ເຂົາເບິ່ງເລື່ອງ IT ແມ່ນບໍ່? ມີອິນຟຣາ ມີພວກເຊີເວີແມ່ນບໍ່? ຢູ່ໃນ DevOps. ແມ່ນລະ ແມ່ນລະ ເຊີເວີກໍຈະເປັນຄລາວ ຄລາວທຳມະດາ ເຮົາໃຊ້ຄລາວທຳມະດາ ບໍ່ມີເຊີເວີ. ບໍລິສັດມີ DevOps ນີ້ຄ່ອນຂ້າງແຣເລີຍເດ້ນີ້. ແລ້ວກໍ backend ນີ້ໄປຜັນໂຕ backend ນັ້ນແຮບປີ. ເຊິ່ງ ຊຸກຍູ້ອີກແລ້ວ ເມື່ອຍ. ຄັນບໍ່ຊຸກຍູ້ວ່າຊັ້ນກໍຊິຫາຄົນບໍ່ໄດ້ຫັ້ນນະ ຕ້ອງມີຄົນເຮັດ. ມີເທສເຕີບໍ່? ເທສເຕີກໍແມ່ນໂປຣເຈັກແມເນເຈີ. ໂປຣເຈັກແມເນເຈີ ເທສເອງ ໂປຣເຈັກແມເນເຈີ. ບໍ່ ທີ່ຈິງມັນລະອຽດເດ້ເນາະ ຕ່າງແຕ່ວ່າແມ່ນມັນເພີ່ມວຽກໃຫ້ PM ທີ່ຕ້ອງມາເຮັດເອກະສານແດ່ ແລ້ວຕ້ອງໄປເຮັດເທສເຄສອີກ. ໂຄດຫຼາຍນະ ແບບຕັ້ງແຕ່ຕົ້ນຈົນຈົບເລີຍນະ. ຊັ້ນດຽວຖາມຄືນໜ້ອຍໜຶ່ງເນາະ ຄື process IA ບໍ ອັນນີ້ແຫຼະ ເວລາທີ່ເຂົາເຈົ້າ design database ຫັ້ນນະ ໃນຝັ່ງຂອງທີ່ເປັນ full stack ເຂົາເຈົ້າເຮັດຫັ້ນນະ ເຂົາເຈົ້າເຂົ້າມາໃນຊ່ວງໃດຂອງ project ກະຕ່າຍເຮັດ? ເຮົາຈະເຮັດ wireframe ແລ້ວກ່ອນ ຜ່ານລູກຄ້າກ່ອນ. ຖ້າຫາກ project ໃດທີ່ຕ້ອງໄດ້ເຮັດ wireframe ເນາະ ຈະ wireframe ຜ່ານແລ້ວກໍຖືວ່າສາມາດ run ຕໍ່ backend ໄດ້ເລີຍ run design database ເລີຍ. ແຕ່ຄັນ project ໃດບໍ່ມີກໍໃຫ້ເຮັດ ເຮົາຈະເຮັດໂຕ UI ເລີຍເນາະ UI ຜ່ານ ເຂົາເຈົ້າມາແກະຕາມນີ້ເນາະ. ແມ່ນ. ແຕ່ວ່າຖ້າດ່ວນເນາະ ຄື project ທີ່ເຮົາລົມກັນເມື່ອກີ້ນີ້ ກໍຈະເອົາ mind map ໄປເປັນຕົວຕັ້ງ. ແມ່ນ ຖ້າດ່ວນ ຄືແບບຈະເຮັດແບບຄຽງຄູ່ກັນໄປເລີຍນະ. ມັນຂຶ້ນກັບເວລາແຫຼະ ຄັນເວລາໄດ້ຈໍ້ ຄັນເຮົາຊິຖ້າໃຫ້ທີມ ເຮົາຊິໃຫ້ທີມຖ້າກໍເປັນໄປບໍ່ໄດ້ເນາະ ເພາະວ່າມັນເວລາຈໍ້ ເຮົາກໍເລີຍແກ້ໄຂບັນຫາໂດຍການເຮັດລະອຽດທຳອິດ ແລ້ວຈຶ່ງແບ່ງວຽກກັນໄປເຮັດຊີ້ນະ. ແມ່ນ ທີ່ຈິງຄືຢູ່ອັນ AF ແມ່ນອັນ ອ້າຍເຄີຍລົມ backend ເຂົາເຈົ້າຢາກໄດ້ຕອນທີ່ເປັນ user flow ກັບ IA ນີ້ແຫຼະ. ຄວາມໝາຍວ່າເວລາເຮົາ list ເນາະ step ຫຼືວ່າມີຂໍ້ມູນຫຍັງແດ່ ແລ້ວເຂົາເຈົ້າກໍໄປກຽມ database ຕາມນັ້ນຊີ້. ແລ້ວມັນມີບັນຫາບ່ອນວ່າ ຕົວຢ່າງສົມມຸດເຮົາແຕ້ມ IA ໃຫ້ເຂົາເຈົ້າມີ 10 ອັນຊີ້ນະ ເຂົາກໍໄປ fix database 10 ອັນ ສຸດທ້າຍເຮົາໄປ design wireframe ບັງເອີນມັນໂຜ່ມາ 14 15 ຊີ້ ບໍ່ຢາກເພີ່ມໃຫ້ໄດ້ບັດນີ້. ມັນອາລົມປະມານວ່າ ບາງເທື່ອເຮົາໃຫ້ເຂົາເຈົ້າມາເຂົ້າມາໃນ process ເຮົາໄວເກີນໄປຊີ້ນະ. ເຮົາຍັງບໍ່ໄດ້ໄປຜ່ານກັບ user ຊີ້ ຊວຍເລີຍ. ແມ່ນ ແມ່ນ. ອັນນີ້ມັນກໍປາສະຈາກບໍ່ໄດ້ ເຮົາວ່າ ມັນຕ້ອງມີຢູ່ລະ. ອັນນ່າ ໂຕ project management tool ພວກອ້າຍໃຊ້ໂຕໃດ Scrum ຫວາ ຫຼືວ່າ Waterfall? ຄັນຊິເວົ້າກະ ທີ່ຈິງກະລວມກັນ ເພາະສ່ວນຫຼາຍ project ມັນບໍ່ໄດ້ເຮັດ software service ເນາະ ມັນເປັນຂອງພາຍໃນຊີ້ນະ. ມັນກະກຶ່ງ Waterfall ໄປ ສຸດທ້າຍມັນກະຍັງ Waterfall ຢູ່ຫັ້ນແຫຼະ ຄັນຊິເວົ້ານະ. ກະຕາມທີ່ ຕົວຢ່າງ project ລັດຊະ ແຮງແບບນັ້ນບໍ່ໄດ້ເລີຍ ປີຕ້ອງເປັນ Waterfall ແຫຼະ ຄັນຊິເວົ້ານະ. ແຕ່ກໍບໍ່ເຖິງຂັ້ນ Agile ພວກ Scrum ບໍ່ປານໃດ. ເຮົາກໍພະຍາຍາມເອົາ Scrum ເຂົ້າມາ ນັ້ນແຫຼະ ແຕ່ວ່າມັນກໍຍາກເລື່ອງການສື່ສານກັບລູກຄ້າຫັ້ນ ຄືເຂົາແບບ ເອົາງ່າຍໆ ກໍອາດຈະຂຶ້ນກັບເຮົາແດ່ແຫຼະ. Skill ການ manage project ເຮົາຍັງບໍ່ທັນແຂງຫຼາຍນະ ໃນເລື່ອງຂອງການສື່ສານກັບເຂົາເຈົ້າ ອະທິບາຍໃຫ້ເຂົາເຈົ້າວ່າ ເຮົາຊິແລ້ວ phase ນີ້ມີຫຍັງແດ່ ຫຼືວ່າອາທິດນີ້ມີຫຍັງແດ່ ແລ້ວເຮົາຊິຕໍ່ຫຍັງ ມັນຈະອາດຈະເປັນໃນສ່ວນເຮົານຳ. ອີກອັນໜຶ່ງກໍເລື່ອງການ ຊິວ່າຈັ່ງໃດ ວັດທະນະທຳບໍ ເຂົາເຈົ້າຈະຢາກໃຫ້ມັນແລ້ວເລີຍບາດດຽວ ຈັ່ງ ເທ ຈັກພິມໄດ້ແລ້ວນະ ຂ້ອຍຢາກຕີໃສ່ຄີບອດໄດ້ເລີຍແລ້ວນະ. ອັນ demo ທີ່ ອັນເລື່ອງນີ້ກໍຄືກັນ ແມ່ນເລື່ອງການສື່ສານ. ໃນມຸມ user ເຮົາກໍເຂົ້າໃຈເຂົາເຈົ້າວ່າ ເວລາເຮົາ design prototype ຊີ້ ເຂົາເຂົ້າໃຈວ່າເປັນລະບົບທີ່ຕ້ອງພິມໄດ້ເນາະ ປ້ອນເຂົ້າໄປແມ່ນຫຍັງໄດ້ຊີ້. ກໍຈົນໄດ້ໄປນັ່ງອະທິບາຍ prototype ກໍຄື prototype ແບບໃດ. ກັບບ່ອນອື່ນເດເນາະ ມັນຈະມີ ອັນຢູ່ໂຄລາວເດ ອັນເຈົ້າເດ ເປັນແນວໃດ process ໃນການເຮັດຂອງ designer ນີ້? ສົມມຸດວ່າມີແອັບ ເຂົາມີ project ໃດໜຶ່ງຂຶ້ນມາເນາະ ສ່ວນຫຼາຍກໍຈະເປັນທາງອັນ project manager ຄົນໜຶ່ງເນາະ ແລ້ວກະ UX UI ໂດຍໄປຮັບ requirement ນຳຫັ້ນແຫຼະ. ຫຼັງຈາກນັ້ນມາກໍເອົາມາສັງລວມອັນຂໍ້ມູນຂອງເຂົາຫັ້ນວ່າ ສິ່ງທີ່ເຂົາຕ້ອງການແມ່ນຫຍັງແດ່ຊີ້ນະ ແລ້ວກໍເລີ່ມເຮັດພວກ IA ແລ້ວກໍພວກ user flow ນີ້ແຫຼະ. ແຕ່ໂຕທາງອັນຫຼັງບ້ານຊິເຂົ້າມາເຮັດວຽກແທ້ໆ ສ່ວນຫຼາຍອັນຢູ່ໂຄລາວເຂົາຈະເຫັນໂຕອັນ site map ຫັ້ນກ່ອນນະ. ເຂົາຈະເອົາອັນຂັ້ນຕອນນັ້ນໄປເຮັດກຽມໆໄວ້ຊີ້ນະ. ບາງທີກໍຄືແບບບາງຂໍ້ມູນເນາະ ເວລາທີ່ອັນເຮົາເຮັດອັນ wireframe ໄປເນາະ ບາງທີອັນເວລາຕອນໄປເຮັດ wireframe ຫັ້ນນະ ມັນຈຶ່ງເຫັນແບບວ່າ ມັນມີຂໍ້ມູນມາເພີ່ມອີກຊີ້ນະ. ແຕ່ມັນກະຢູ່ໃນອັນກອບຂອງທີ່ມັນສາມາດເພີ່ມ ແລ້ວກະ manage ອີ່ຫຍັງມັນໄດ້ແດ່ຫັ້ນນະ. ສ່ວນຫຼາຍກະຊິເຮັດເປັນເກັບກຳຂໍ້ມູນໂຕທີ່ມັນໃຫຍ່ໆໄວ້ກ່ອນຊີ້ນະ. ໂດຍ ຫຼັງຈາກນັ້ນກະເຂົ້າສູ່ການອອກແບບດີໄຊອັນ UI ແລ້ວກະໂປຣໂຕໄທ ແລ້ວກະເອົາໄປພຣີເຊັນຕໍ່ລູກຄ້າຫັ້ນແຫຼະ ປະມານນັ້ນ. ສ່ວນຫຼາຍແຕ່ຂອງເຮົາມັນເປັນຢູ່ໃນເຄືອແດ່ນະ ສ່ວນຫຼາຍ ບໍ່ທັນໄດ້ຮັບ ມີດີໄຊຊິສເຕັມຄອບບໍ່? ສະເພາະຂອງໂຄລາວນະມີ ແຕ່ວ່າຄືມັນຈະເປັນ BU ອື່ນຊີ້ນະ ຄືເຮົາກໍຕ້ອງໄດ້ເຮັດໃໝ່ໝົດກ່ອນ. ໂອເຄ ໃຊ້ຂອງດຽວກັນກໍບໍ່ໄດ້ອີກແລ້ວເນາະ. ແມ່ນໆ ມັນຕ້ອງໄດ້ເຮັດແຍກ ຄືສົມມຸດວ່າ BU ໂຕນີ້ເຮັດກ່ຽວກັບໂຕນີ້ຊີ້ນະ ຄືສົມມຸດວ່າຊິໃຊ້ອັນລວມກັນ ມັນກໍບໍ່ໄດ້ອີກຊີ້ນະ. ມັນກໍຈະເປັນປະມານນັ້ນແຫຼະ ໂຟລໂຕເຮັດວຽກຂອງທາງໂຄລາວ. ຢູ່ນີ້ມີຈັກບໍລິສັດ? ມີສາມ. ໂອ້ ຢູ່ໃນອັນ ໃນມີດເຮົານີ້ ມີດຕິງ ໂຄລາວກຣຸບຫັ້ນ ຄັນລວມທຸກ BU ແມ່ນ 40 ປາຍພຸ້ນນະ. ແຕ່ວ່າຢູ່ໃນມີດຕິງເຮົາມີມາຈາກພາກສ່ວນໃດ? ອໍ ໃນມີດຕິງນີ້ ອັນໃດກໍ ຢູ່ໃນນີ້ນະ ຢູ່ໃນຫ້ອງເຮົານີ້. ໂອ້ ໂຊນນີ້ເດ້ ໂຄລາວ ແລ້ວກະ ມີແຕ່ສາມບໍລິສັດຫວາ? ຊິແມ່ນຕິຈ້າ. ອີກຄົນໜຶ່ງ ເປັນຈັ່ງໃດໂປຣເຊສ ອັນໂທນລອງເລົ່າອະທິບາຍແບ່ງປັນນຳກັນກໍໄດ້. ຂອງເຮົາ ເຮັດຈັ່ງໃດວະ ສ່ວນຫຼາຍແມ່ນເຮົາອອກແບບແຕ່ UX UI ໃຫ້ ແລ້ວກະໃຫ້ທາງເດັບໄປອັນນັ້ນ ໃຫ້ທາງເດັບໄປແກ້ເອງເຮັດເອງເລີຍ ເພາະວ່າລາວມີເວັບເປັນເທມເພລດລາວທີ່ລາວເຮັດມາກ່ອນຢູ່ແລ້ວຫັ້ນນະ. ເຮົາກໍບໍ່ໄດ້ຢາກໄປຕັດຫຍັງລາວຫຼາຍ ກໍເລີຍ ຈະມີບາງອັນທີ່ວ່າເປັນເລັກໆນ້ອຍໆ ອາດຈະເປັນການເພີ່ມຂອບເປັນບອເດີ ເປັນອີ່ຫຍັງຕ່າງໆ ອັນນີ້ກໍໃຫ້ລາວເສີດໃສ່ເຂົ້າໃຫ້ ມັນກໍເພີ່ມເຂົ້າໃຫ້ໄດ້ງ່າຍເລີຍໄປ. ສ່ວນເລື່ອງອິນເສີດຂໍ້ມູນອີ່ຫຍັງຕ່າງໆ ລາວຈະເປັນຄົນທີ່ວ່າເຮັດໃນເບື້ອງຂອງຫຼັງບ້ານ ເປັນແອດມິນມາໃຫ້ ແລ້ວກະເຮົາເປັນຄົນອິນເສີດຂໍ້ມູນເຂົ້າໄປເອງ ຕົວນັ້ນຈະເປັນໜ້າທີ່ເຮົາ. ອັນນີ້ຄືໃນເບື້ອງຂອງເວັບຂອງບໍລິສັດ. ໂດຍ ກໍຊິມີປະມານ ຄືພວກ IA ກັບ user flow ເດ? ຂ້າມແບບ ເຮົາກໍຫາກໍມາຮູ້ມື້ນີ້ແຫຼະ. ເອົາຫວາ? ແມ່ນ ຂ້າມແບບ ຂ້າມສະເຕັບໄປເລີຍ ເພາະວ່າມັນເປັນເວັບຂອງທາງບໍລິສັດນຳແດ່ ເຮົາກໍເລີຍສາມາດແບບແມເນຈກັນເອງໄດ້ເລີຍຫັ້ນນະ. ໂອເຄ ອາດຈະບໍ່ໄດ້ເລີ່ມ ແມ່ນໆ ທີ່ຈິງ user flow ມັນ ເວລາເຮົາປັບ ຫຼື ມີຟັງຊັນມາໃໝ່ ເຮົາກໍອາດຈະໄດ້ເຮັດເນາະ. ໄດ້ຍິນຂ່າວວ່າເຮັດທຸກຢ່າງຕົວະ ແມ່ນບໍ່ໂທນ? ກຣາຟິກ ລ່າສຸດຊິໄປເຮັດຟຣອນເອັນແລ້ວຫວາ? ຄັນລາວປ່ອຍໃຫ້ເຮັດນະ ເຮົາກໍໄປເຮັດເອງ ຄັນແຕ່ລາວບໍ່ປ່ອຍໃຫ້ຊື່ໆ. ບໍ່ຊັ້ນເຮົາໄດ້ຂຽນຄາເຕໂກຣີ CSS ເອງແທ້. ໃສ່ເບິ່ງນະ ຄ່າສີນີ້ນະເນາະ. ບໍ່ ໄອ້ເລື່ອງຄ່າສີລາວຮູ້ຈັກ ລາວຮູ້ໃຊ້ຢູ່ ແຕ່ວ່າເລື່ອງດີໄຊອື່ນໆ ເປັນແບບ ເປັນບລັອກ ເປັນອີ່ຫຍັງຕ່າງໆນະ ທີ່ເຮົາຢາກໄດ້ ທີ່ມັນບໍ່ແມ່ນຈາກເທມເພລດ ນັ້ນແຫຼະ. ແຕ່ກະບໍ່ເປັນຫຍັງ ກະວຽກບໍລິສັດ. ທີ່ຈິງມີຕົວໜຶ່ງ ຕົວຕ່າຍວ່າແມ່ນຫຍັງ ເຮັດເວີກຊັອບ ເຮັດຫຍັງນີ້ກະ ທີ່ຈິງຕົວນີ້ກໍໜ້າສົນໃຈເນາະ. ອາດຈະເປັນແມ່ນເວີກຊັອບ ແລ້ວກະຜ່ານມາເຄີຍເຫັນເນາະ ບຸນຢູ່ເນາະ ຢູ່ກໍສະເໜີຢູ່ ເວີກຊັອບໃຊ້ຟິກມາຊີ້ ຂ້ອຍດີໄຊໄປໃຫ້ ແລ້ວເຈົ້າຊິໄປເອົາດີໄຊ ເອົາດີເທວຈາກ UI ແນວໃດຊີ້ນະ. ເພາະທີ່ຈິງເຮົາຕັ້ງໃຈເດ້ ຕັ້ງແຕ່ສະເປດຊີ້ນະ ເລື່ອງຂອງມາຈິນ ຄ່ານີ້ເປະໆນະ ທີ່ເຮົາວາງໃສ່ ແມ່ນ ສຸດທ້າຍເຮັດມາຈັກແນວໃດ. ແມ່ນໆ ເຮົາກໍ ຈິນຕະນາການວ່າ ໄລ່ໄປເປີດເດັບໂໝດ ໄລ່ ເດັບໂໝດຊື້ ແບບ ອັນນີ້ ມັນກໍເສຍເງິນອີກບາດນີ້. ມັນມີອັນແອັກເຄົາອັນກາງແອັກເຄົາໜຶ່ງເດ້ ຄືຂອງເຈົ້າເຮົາເນາະ ແບບໃຫ້ເດັບໃຊ້ສະເພາະຊີ້ນະ. ແມ່ນ ມັນຊິງ່າຍ ມັນງ່າຍອີ່ຫຼີເດ້ ສຳລັບເຮົາວ່າ. ດຽວໆ ແລະເວລາແຊອັນນັ້ນ ສະແດງວ່າເຂົາເຈົ້າກໍເຫັນໂປຣເຈັກພວກນ້ອງດີໄຊຕົວະ. ບໍ່ ອັນໃນທີມຫັ້ນນະ ຄວາມໝາຍ ໃນທີມອັນທີ່ເປັນທີມພັດທະນາ ມັນຈະມີແອັກເຄົາໜຶ່ງຊີ້ນະ ເປັນແອັກເຄົາ ຄືເປັນຄ້າຍໆເປັນທີ່ ຄືອັນຢູ່ໃນຟິກມາ ແລ້ວມັນຊິມີຕົວອັນອັບເກຣດອັນເປັນໂປຣເຈັກຫັ້ນໄດ້ຫັ້ນນະ ຄືແບບວ່າ ຄືສົມມຸດວ່າ ເຮົາຊິວ່າແນວໃດວະ ມັນຊິມີອີກແອັກເຄົາໜຶ່ງຫັ້ນນະ ຄ້າຍໆເປັນເຈົ້າຂອງ ແລະ ສາມາດ ແລ້ວກະເອົາອັນ UX UI ທີມເນາະ ອັນເຂົ້າໄປ ແຕ່ວ່າແອັກເຄົາໂຕນັ້ນມັນຊິເປັນເຈົ້າຂອງ ສາມາດອັນເຮັດໄດ້ໝົດທຸກຢ່າງຫັ້ນນະ ກໍເລີຍວ່າມີແຕ່ໃຫ້ເດັບອັນເຂົ້າໄປ ແລ້ວກໍໄປເປີດເດັບໂໝດເອົາ ຄ້າຍໆແບບອັນ ອີເມວໃຊ້ກັນຫຼາຍໆຄົນຫັ້ນນະ. ເອົາແລ້ວ ບໍ່ໃຫ້ເຂົາເຈົ້າເອດິດຫວາ? ມັນເປີດໄດ້ຫວາ? ແມ່ນໆ ບໍ່ ອັນ ມີແຕ່ບອກເຂົາວ່າບໍ່ຕ້ອງເອດິດຫຍັງເດີຊີ້ນະ. ໂອ້ໂຫ ມີແຕ່ບອກ ມັນໄດ້ເຫລອ? ບໍ່ ອັນ ຄັນອັນເປີດເດັບໂໝດແຫຼະ ມັນອັນຊິອັນນັ້ນນີ້ ມັນ ຍ້າຍບໍ່ໄດ້ ມັນຊິ ແມ່ນໆ ມັນຍ້າຍບໍ່ໄດ້ ແຕ່ເຂົາສະວິດມາດີໄຊເດຊັ້ນ. ເອີ ບໍ່ໄດ້ ບໍ່ໄດ້ ສັນຍາປາກເປົ່າແນ່. ອ້າຍກໍບໍ່ກ້າສ່ຽງໂຕນີ້ແຫຼະ ທີ່ຈິງມີຢູ່ແອັກເຄົາໜຶ່ງໃຫ້ ຢາກເອົາໃຫ້ຢູ່ເດ້ ແຊໃຫ້ເຂົາເຈົ້າມາຫຼິ້ນເດັບໂໝດ ແຕ່ອັນນີ້ເຮົາບໍ່ຮູ້ວ່າເດັບມັນມີຄົນໃດທີ່ມັນລ່ວງແດ່ຊີ້ ຫ້ວຍ ມາແປງໄຟລ໌ເຮົາວ່າຊັ້ນ ຊິໂທດກັນຢູ່ເດ້ ດີໄຊກໍໄດ້. ແມ່ນໆ ຂ້ອຍບໍ່ໄດ້ແປງນະ. ດຽວເຮົາຊິໄດ້ຄອບເດີ ດຽວເຮົາຊິໄປເຮັດວຽກອື່ນ. ໂອເຄ ຂອບໃຈເດີຟີເດີ ເຂົ້າມາ ໂດຍ ໂດຍ ດຽວນີ້ອັນເວີກຊັອບໜ້າ ດຽວຈອຍໃໝ່. ເຈົ້າ ເຈົ້າ ຂອບໃຈຫຼາຍໆ. ແບບເລື່ອງເດັບມືໄວນີ້ກໍມີຄືກັນເດ້ ເຮົາເທື່ອໜຶ່ງໄປອັນອະນຸຍາດໃຫ້ອັນເພີ່ມອັນຊີດໂຕທີ່ມັນອັນຟິກມາແຈມຫັ້ນນະ ບາດໜຶ່ງອັນທ້າຍເດືອນມາເຫັນມັນຊາດເງິນ ອ້າວ ໄປໄລ່ເບິ່ງ ອໍ ອີເມວຜູ້ນີ້ເນາະ. ໂອ້ ອັນນີ້ຕະຫຼອດ ຖາມແຮັບປີ້ນີ້ແມ່ ບໍ່ຮູ້ເລີຍນະວ່າໄປກົດໃຫ້ຕອນໃດນະ. ແມ່ນ ບໍ່ ໃນມຸມເຮົາ ເຮົາກໍເຜີ ບາງເທື່ອຄົນຣີເຄວດມາ ເຮົາກໍບໍ່ໄດ້ອ່ານຊີ້ນະ. ແມ່ນ ເຂົາຣີເຄວດເປັນເອດິເຕີຊະ ສົມມຸດວ່າ. ແຕ່ວ່າດີແຕ່ພວກອ້າຍມີສະແປໄວ້ແອັກເຄົາໜຶ່ງ ບໍ່ເສຍເງິນ. ຕ້ອງໄດ້ໃຫ້ແມັກກີ້ກວດທຸກເດືອນຫຍັງວະ ທຸກເດືອນ. ໂອເຄເນາະ ຖ້າໃຜບໍ່ມີຄຳຖາມກໍຂອບໃຈທາງຕ້າຍທອງເນາະ ທີ່ສະຫຼະເວລາ ແລ້ວກະຫາໂອກາດໃນການໄປຊອກຂໍ້ມູນກ່ຽວກັບ IA ແລ້ວກະ User Flow ມາແບ່ງປັນ. ໂອເຄ ກະປະມານນີ້. ຂອບໃຈແມັກກີ້ກັນທີ່ ໂອເຄ ໄດ້ມີສ່ວນຮ່ວມໃນໂປຣເຈັກໂຕນີ້. ທີ່ຈິງກໍຢາກມາແຊຫຼາຍຢ່າງຫັ້ນແຫຼະ ເລື່ອງເວລາແດ່ ແລ້ວກະທ້າຍປີແດ່ ມັນ ແມ່ນໆ ຕ້ອງໄດ້ເລັ່ງ. ອ້າຍກໍລືມນະ ທຳມະດາທິດນີ້ໜ້າຈະສະກິບໄປເລີຍເນາະ ທິດກ່ອນປີໃໝ່ຊີ້. ເອີ ບໍ່ເປັນຫຍັງ ສະກິບທິດໜ້າກໍໄດ້ ເພາະທິດໜ້າມັນຄາບກັນ. ເອີ ຫົວໜ້າສະກິບພັກກ່ອນເນາະ ແລ້ວກະທີ່ຈິງຄັນມີຫົວຂໍ້ ແລ້ວກະເຮົາທັກກັນຫຼັງໄມ ແລ້ວກະຖ້າຢາກຈັດພາມໂຕນີ້ເຮົາກໍຈັດ ແລ້ວກະເປັນອອນລາຍບໍ ຫຼືອອຟລາຍ ກໍມາແບ່ງປັນກັນໄດ້. ອ້າຍຮູ້ຢູ່ ຄອມມູນິຕີມັນນ້ອຍຫຼາຍຢູ່ບ້ານເຮົາ ເຮົາກໍມີຄົນກັນເອງນີ້ແຫຼະ ຄວາມໝາຍວ່າຄັນຄືອອນລາຍນີ້ກໍຄືປະມານນີ້ແຫຼະ. ເອີ ດີ ວ່າແຕ່ປີໃໝ່ນີ້ ອ້າຍແມັກກີ້ບໍ່ໄດ້